ໂອເຄເນາະ ອີກເທື່ອໜຶ່ງເນາະ ສະບາຍດີຕອນເຊົ້າທຸກໆທ່ານເນາະ ແລ້ວກະຂອບໃຈທຸກໆທ່ານຫຼາຍໆ ທີ່ວ່າເຂົ້າຮ່ວມໃນເວທີສົນທະນາອອນລາຍປະຈຳວັນສຸກຂອງພວກເຮົາໃນມື້ນີ້ເນາະ. ຄືທີ່ຂ້າພະເຈົ້າໄດ້ເວົ້າໄປຕອນກ່ອນໜ້າທີ່ຈະເລີ່ມຫັ້ນວ່າ ມື້ນີ້ເນາະ ເປັນຫົວຂໍ້ກ່ຽວກັບການແລກປ່ຽນຈາກອົງການ PSI ເນາະ ໂດຍແມ່ນທ່ານ ວັນທະນາ ຫັ້ນເນາະ ເຊິ່ງວ່າເພິ່ນເປັນເມເນເຈີວຽກງານສື່ສານປະຈຳອົງການ PSI ເພິ່ນຈະມາແລກປ່ຽນ ຫຼືວ່ານຳສະເໜີໃຫ້ພວກເຮົາຮູ້ກ່ຽວກັບບັນດາເຄື່ອງມືຕ່າງໆເນາະ ເປັນເຄື່ອງມື IEC ເນາະ ທີ່ເພິ່ນໃຊ້ເຂົ້າໃນການສະໜັບສະໜູນວຽກງານສຸຂະພາບຈະເລີນພັນຢູ່ໃນໂຄງການຂອງອົງການ ພາຍໃນອົງການ PSI ເພິ່ນຫັ້ນເນາະ. ຊຶ່ງວ່າການສົນທະນາຂອງພວກເຮົາມື້ນີ້ເນາະ ອ້າຍວັນທະນາເນາະ ຈະໃຊ້ເວລາທັງໝົດແມ່ນ 1 ຊົ່ວໂມງເນາະ 9 ໂມງຫາ 10 ໂມງ. ເພາະສະນັ້ນ ພວກເຮົາມີເວລາໃຫ້ອ້າຍວັນທະນານຳສະເໜີເນາະ ພາຍໃນເວລາປະມານ 10 ຫາ 20 ນາທີເນາະ ບໍ່ເກີນ 20 ນາທີຊະ. ແລ້ວເວລາທີ່ເຫຼືອແມ່ນພວກເຮົາຈະເຫຼືອໄວ້ໃຫ້ທຸກໆຄົນທີ່ເຂົ້າຮ່ວມໃນເວທີສົນທະນາມື້ນີ້ໄດ້ຮ່ວມແລກປ່ຽນ ຫຼືວ່າປຶກສາຫາລືສົນທະນາ ຫຼືວ່າມີຄຳຖາມຖາມຕອບນຳກັນເນາະ. ຄັນຊັ້ນເພື່ອບໍ່ເປັນການເສຍເວລາ ມອບເວທີນີ້ໃຫ້ອ້າຍວັນທະນາເລີຍເນາະ. ເຈົ້າ ຂອບໃຈ. ລືມເປີດໄມເນາະ ອ້າຍວັນທະນາ. ໂອ້ ແມ່ນໆ ລືມ. ເຈົ້າ ຂໍຂອບໃຈທຸກທ່ານ ແລ້ວກໍຂອບໃຈປະທານຈາກເຄືອຂ່າຍ Sun CSA ພວກເຮົາ ທີ່ໃຫ້ໂອກາດຂ້າພະເຈົ້າໄດ້ມານຳສະເໜີວຽກງານກ່ຽວກັບເຄື່ອງມື ຫຼືວ່າການສື່ສານຕ່າງໆ ວຽກງານໃດ ເຄື່ອງມືໃດທີ່ພວກເຮົາມີ ແລ້ວກໍສາມາດ ເຂົາເອີ້ນວ່າ ຊ່ວຍສະໜັບສະໜູນບາງອັນຂອງພວກທ່ານໄດ້ເນາະ. ອັນນີ້ກໍຖືວ່າພວກເຮົາຈະນຳສະເໜີໃນມື້ນີ້. ຫຼັງຈາກການນຳສະເໜີແລ້ວ ກໍຫວັງວ່າພວກເຮົາຈະໄດ້ມີການພົວພັນທີ່ສະໜິດແໜ້ນກັນຫຼາຍຂຶ້ນ. ຈຸດປະສົງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ກໍຈະມີຢູ່ສອງຈຸດປະສົງຫຼັກໆເນາະ. ອັນທີໜຶ່ງກໍແມ່ນນຳສະເໜີກ່ຽວກັບເຄື່ອງມື ຂໍ້ມູນຂ່າວສານ ຫຼືວ່າການສຶກສາກ່ຽວກັບສຸຂະພາບຈະເລີນພັນ ໂດຍສະເພາະແມ່ນການວາງແຜນຄອບຄົວ ຫຼືວ່າການປ້ອງກັນການລຸລູກທີ່ບໍ່ປອດໄພ ຫຼືວ່າວຽກງານອື່ນໆທີ່ປິ່ນອ້ອມກ່ຽວກັບສຸຂະພາບຈະເລີນພັນໃນໄວໜຸ່ມໂດຍສະເພາະເນາະ. ແລ້ວກະອັນທີສອງກໍແມ່ນຂ້າພະເຈົ້າຈະນຳສະເໜີກ່ຽວກັບຊ່ອງທາງໃນການສື່ສານ ຫຼືການໂຄສະນາທີ່ອົງການ PSI ສາມາດຊ່ວຍສະໜັບສະໜູນ ຊ່ວຍເຜີຍແຜ່ ຊ່ວຍກະຈາຍ ຫຼືວ່າເຮົາສາມາດຮ່ວມກັນໃນການພັດທະນາສື່ນີ້ໄປໄດ້ເນາະ. ເພາະວ່າ PSI ຂອງພວກເຮົານີ້ກໍເລັງເຫັນກ່ຽວກັບການຮ່ວມມື ກ່ຽວກັບການເຊື່ອມສານວຽກງານຂອງແຕ່ລະທ່ານ ໂດຍສະເພາະບັນດາທ່ານໃນເຄືອຂ່າຍນີ້ ເຂົ້າມາຊ່ວຍເຮັດແນວໃດໃຫ້ເຄື່ອງມືທີ່ເຮົາມີໄດ້ເຂົ້າເຖິງກຸ່ມເປົ້າໝາຍທີ່ມັນຫຼາກຫຼາຍເນາະ. ບໍ່ແມ່ນແຕ່ວ່າ ແມ່ນຢູ່ວ່າເຮົາມີແຕ່ເຄື່ອງມືເລື່ອງສຸຂະພາບ ກໍຊິເວົ້າແຕ່ເລື່ອງສຸຂະພາບ ສຸຂະພາບ ສຸຂະພາບໄວໜຸ່ມເນາະ ເລື່ອງຂອງນົມ ເລື່ອງຂອງແມ່ ແລະ ເດັກ ເລື່ອງອື່ນໆ ພວກເຮົາກໍຍັງເປັນໜຶ່ງໃນແຄມເປນທີ່ເຂົ້າຮ່ວມກັນໃນໄລຍະຜ່ານມາເນາະ. ອັນນີ້ກໍແມ່ນຂ້າພະເຈົ້າຢາກຈະອະທິບາຍຈຸດປະສົງສອງອັນຫຼັກໆເນາະ ແລະ ນອກຈາກນັ້ນກໍຖືວ່າຊິຖືໂອກາດປະຊຸມປຶກສາຫາລື ຫຼືວ່າຖອດຖອນບົດຮຽນ ແລ້ວກໍແລກປ່ຽນຄຳເຫັນນຳບັນດາທ່ານເນາະ ກ່ຽວກັບເຄື່ອງມື ຫຼືວ່າສື່ເລື່ອງ communication ເຈົ້າ. ມີແຕ່ວ່າຊິຂໍອະນຸຍາດໄດ້ແຊ screen ຈັກໜ້ອຍໜຶ່ງເນາະ. ເຈົ້າ ເຈົ້າ ເຊີນ. ເຈົ້າ ເຫັນບໍ່ນໍນີ້? ເຈົ້າ ເຫັນ ເຫັນ. ໂອເຄ. ສຳລັບບົດນຳສະເໜີຕົວນີ້ກໍແນ່ນອນວ່າເປັນບົດນຳສະເໜີກ່ຽວກັບເຄື່ອງມືເນາະ ເພື່ອການສຶກສາ ແລະ ກໍສື່ສານກ່ຽວກັບວຽກງານສຸຂະພາບຈະເລີນພັນເນາະ. ອີກເທື່ອໜຶ່ງ ດຽວຍັງບໍ່ໄດ້ແນະນຳຕົວເອງ ເມື່ອກີ້ນີ້ຕຸກຕາກໍເວົ້າໄປແລ້ວເນາະ. ຂ້າພະເຈົ້າຊື່ວັນທະນາ ຫຼືວ່າຊື່ຊັມເມີເນາະ ເປັນຜູ້ຈັດການດ້ານການຕະຫຼາດ ແລະ ການສື່ສານຂອງອົງການ PSI ກໍຖືວ່າທີ່ຜ່ານມາກໍເຮັດວຽກປິ່ນອ້ອມວຽກງານສຸຂະພາບນີ້ແຫຼະ ຕັ້ງແຕ່ປີ 2005 ເປັນຕົ້ນມາເນາະ ກໍເຮັດນຳຫຼາຍອົງກອນ ແລ້ວກໍວຽກປິ່ນອ້ອມກໍຫຼາກຫຼາຍເນາະໃນປັດຈຸບັນ. ສຳລັບຈຸດປະສົງເນາະ ຂອງເຄື່ອງມືຂອງພວກເຮົາທີ່ສ້າງຂຶ້ນມາເນາະ ອັນທີໜຶ່ງກໍແມ່ນສ້າງເຄື່ອງມືເພື່ອສະໜັບສະໜູນວຽກງານສົ່ງເສີມໄວໜຸ່ມ ໄວຈະເລີນພັນເນາະ ການວາງແຜນຄອບຄົວ ລວມໄປເຖິງການປ້ອງກັນການລຸລູກທີ່ບໍ່ປອດໄພເນາະ ອັນທີໜຶ່ງ. ອັນທີສອງແມ່ນຈຸດປະສົງກໍແມ່ນເພື່ອພັດທະນາເຄື່ອງມືໃຫ້ເຂົ້າເຖິງກຸ່ມເປົ້າໝາຍໃນຫຼາກຫຼາຍຮູບແບບເນາະ ທັງແມ່ຍິງ ຜູ້ຊາຍ ກຸ່ມຫຼາກຫຼາຍທາງເພດ ເດັກທີ່ກຳລັງຈະກ້າວຂຶ້ນເປັນໄວລຸ້ນເນາະ ປະຊາຊົນໃນເຂດໃນເມືອງຊົນນະບົດ ຫຼືວ່າວິຊາການ ແລ້ວກະສະຖານທີ່ບໍລິການຕ່າງໆ ແມ່ນພວກເຮົາກະເລັງໃຈເນາະ. ອັນຕໍ່ມາເປັນແຫຼ່ງສະໜອງຂໍ້ມູນເລື່ອງສຸຂະພາບຈະເລີນພັນໃຫ້ແກ່ທຸກຄົນ ໂດຍສະເພາະແມ່ນໄວໜຸ່ມ. ອັນຕໍ່ມາແມ່ນພັດທະນາເຄື່ອງມືໃຫ້ທັນຍຸກທັນສະໄໝ, ປ່ຽນໄປຕາມສະພາບການປັດຈຸບັນເນາະ, ເພາະວ່າເຮົາເລັງເຫັນວ່າການພັດທະນາເຄື່ອງມື, ການພັດທະນາຊ່ອງທາງ ມັນມີຄວາມສຳຄັນເນາະ, ກໍເລີຍວ່າສ້າງເຄື່ອງມືທີ່ຫຼາກຫຼາຍເນາະ. ສຳລັບເຄື່ອງມືທີ່ອົງການ PSI ພວກເຮົາມີປັດຈຸບັນນີ້ ແບ່ງອອກເປັນສາມປະເພດເນາະ, ສາມປະເພດ. ປະເພດທີໜຶ່ງກໍແມ່ນພວກວິດີໂອ ສະປອດເຣດິໂອເນາະ, ແລ້ວກະປະເພດທີສອງກໍຈະແມ່ນພວກບັນດາອາດເວີກ ພວກບັນດາໂປສເຕີຕ່າງໆເນາະ, ພວກບັນດາອິນໂຟກຣາຟິກຕ່າງໆ, ແລ້ວກະປະເພດສຸດທ້າຍກໍຈະເປັນປະເພດສື່ສັງຄົມອອນລາຍ ຫຼືວ່າໂຊຊຽວມີເດຍຕ່າງໆທີ່ມີເນາະ. ໃນນັ້ນກໍຈະມີສອງຮູບແບບເນາະ, ຮູບແບບທີໜຶ່ງກໍຄືວິດີໂອສຳລັບ ຫຼືວ່າເຄື່ອງມືສຳລັບພະນັກງານວິຊາການ ຫຼືຜູ້ໃຫ້ບໍລິການຕ່າງໆເນາະ, ສຳລັບແພດບໍ ຫຼືຮ້ານຂາຍຢາ ຫຼືວ່າສຳລັບການຝຶກອົບຮົມເນາະ. ອັນທີສອງແມ່ນເຄື່ອງມືທົ່ວໄປທີ່ສາມາດເຜີຍແຜ່ໄດ້ໃນກຸ່ມເປົ້າໝາຍ ຫຼືວ່າຄົນທົ່ວໄປໄດ້ເນາະ. ອັນນີ້ກໍແມ່ນພວກເຮົາສ້າງເຄື່ອງມືຂຶ້ນມາຮັບໃຊ້ສອງຮູບແບບ ແລະ ເຄື່ອງມືພວກເຮົາກໍມີຢູ່ທັງໝົດສອງຮູບແບບເຊັ່ນດຽວກັນເນາະ. ໃນນັ້ນເນາະ ລາຍລະອຽດປະກອບມີຫຍັງແດ່ເນາະ, ກໍຖືວ່າລາຍລະອຽດຂອງພວກເຮົານີ້ ດຽວຈະເປີດລິງໃຫ້ບັນດາທ່ານໄດ້ຮັບຊົມກັນຕື່ມເນາະ ວ່າມັນມີຫຍັງແດ່. ບໍ່ຄ່ອຍໄດ້ໃຊ້ປານໃດເນາະ ສຳລັບເລື່ອງການແຊລິງ. ໂອເຄ. ສຳລັບອັນທີໜຶ່ງເນາະ ບັນດາທ່ານ ທີ່ຢາກຈະໃຫ້ບັນດາທ່ານໄດ້ເບິ່ງກໍຄືເຄື່ອງມືທີ່ຢູ່ໃນນີ້ເນາະ. ດຽວຈະກົດແຊກ່ອນເດີ. ໂອເຄເນາະ ເຮົາຈະມີເຄື່ອງມືຕ່າງໆທີ່ເປັນສອງຮູບແບບເນາະ ທີ່ອັບໂຫຼດລົງຢູ່ໃນ Google Drive. ຫຼັງຈາກກອງປະຊຸມຕົວນີ້ ພວກເຮົາກໍຈະແຊໃຫ້ບັນດາທ່ານໄດ້ອາດຈະນຳໄປໃຊ້ ຫຼືວ່າມີຄຳເຫັນແນວໃດຕື່ມ ຫຼືວ່າຢາກຈະແລກປ່ຽນເຄື່ອງມືໃດກັບພວກເຮົາ ກໍສາມາດນຳໃຊ້ຢູ່ໃນສື່ຕົວນີ້ໄດ້ເນາະ. ສື່ຕົວນີ້ກໍຖືວ່າພວກເຮົາກໍອັບໂຫຼດລົງມາໃຫ້ບັນດາທ່ານ. ໃນນີ້ກໍຈະມີ ຄລິກເຂົ້າໄປ ທ່ານກໍຈະເຫັນເນາະວ່າມີວຽກງານວິດີໂອ ເຮົາກໍມີສາລະບານໃນການນຳໃຊ້ເນາະ. ຄືຍົກຕົວຢ່າງວ່າວຽກວິດີໂອມັນຈະມີຫຼາຍໄຟລ໌ເນາະ ມັນກໍຈະມີຂໍ້ແນະນຳວ່າໃນຫັ້ນມັນຊິມີຫຍັງແດ່ເນາະ. ໃນນັ້ນກໍສົມມຸດວ່າເຮົາເຂົ້າໄປວຽກວິດີໂອ ມັນກໍຈະມີສອງໂຟນເດີສຳລັບແພດເນາະ ສຳລັບໝໍເນາະ ມັນກໍຈະມີວິດີໂອເທຣນນິງຕ່າງໆເນາະ ທີ່ວ່າການໃສ່ຫ່ວງອະນາໄມ ເວົ້າເລື່ອງຕ່າງ ຍົກຕົວຢ່າງເນາະ ວິດີໂອແນະນຳການໃສ່ຫ່ວງອະນາໄມ ກໍຊິມີວິດີໂອຂອງການສອນເນາະ ວິດີໂອຂອງການສອນ. ສະບາຍດີ, ຂ້າພະເຈົ້າ ດຣ. ລິຊາ ໂກເວດ ຈາກມະຫາວິທະຍາໄລສະແຕນຟອດ ແລະ ອົງການສາກົນບໍລິການປະຊາຊົນ ຫຼື PSI. ໃນວິດີໂອນີ້, ຂ້າພະເຈົ້າຈະມາສາທິດວິທີການໃສ່ຫ່ວງອະນາໄມ, ໂດຍສະເພາະແມ່ນຫ່ວງອະນາໄມ. ຄືຍົກຕົວຢ່າງເນາະ ອັນນີ້ກໍເປັນວິດີໂອທີ່ເຮົານຳມາຈາກ PSI Global ແລ້ວເຮົາກໍມາພາກພາສາລາວໃສ່ເນາະ ແຕ່ບາງອັນເຮົາກໍສ້າງຂຶ້ນມາໃໝ່ເນາະ. ຍົກຕົວຢ່າງເຊັ່ນວ່າການໃຫ້ຄຳປຶກສາເນາະ ກ່ອນການວາງແຜນຄອບຄົວບໍ ຫຼືວ່າຫຼັງການວາງແຜນຄອບຄົວ ເຮົາກໍຈະມີຂໍ້ແນະນຳເນາະ. ຈາກອົງການ PSI ມື້ນີ້ຂ້າພະເຈົ້າຈະມາໃຫ້ຄຳແນະນຳກ່ຽວກັບການວາງແຜນຄອບຄົວ. ການວາງແຜນຄອບຄົວມີຢູ່ສອງວິທີ. ກໍເປັນ ເຂົາເອີ້ນວ່າວິດີໂອທາງດ້ານວິຊາການໃນການແນະນຳໃຫ້ບໍລິການຕ່າງໆ ຫຼືແມ່ນແຕ່ກະທັ່ງວິດີໂອໃນການໃຫ້ຄຳປຶກສາເນາະ. ອັນນີ້ກໍຖືວ່າເປັນພາກວິດີໂອຂອງເບື້ອງຂອງພະນັກງານແພດໝໍ. ແລ້ວນອກຈາກນັ້ນ ເຮົາກໍຖືວ່າເປັນວິດີໂອທີ່ເຮົາສ້າງຂຶ້ນມາເກືອບ 150 ວິດີໂອເນາະ ທີ່ກ່ຽວຂ້ອງກັບກຸ່ມປະຊາຊົນທົ່ວໄປເນາະ. ກໍຖືວ່າໂຕນີ້ເປັນວິດີໂອໃນຫ້າພາສາຊົນເຜົ່າ ກໍຈະມີພາສາລາວລຸ່ມເນາະ, ພາສາຂະມຸ, ມົ້ງ, ອາຄາ, ລະແວເນາະ. ຄືຍົກຕົວຢ່າງວ່າ ເຮົາກໍຈະມີລາຍລະອຽດວິດີໂອໂຕນີ້ເຂົ້າໄປເນາະ ກ່ຽວກັບການຄຸມກຳເນີດ, ການວາງແຜນຄອບຄົວ, ຖາມຕອບຕ່າງໆເນາະ, ກໍຖືວ່າມີຫຼາກຫຼາຍໃຫ້ທ່ານໄດ້ເລືອກໃຊ້ໄດ້ເນາະ. ແລ້ວກະໃນວິດີໂອເຫຼົ່ານີ້ກໍຊິບໍ່ມີໂລໂກ້ຂອງອົງກອນ. ມື້ນີ້ໝໍປຸ ແລະ ໝໍນາ ສອງຄົນພວກເຮົາຈະມາຕອບຄຳຖາມທີ່ທາງບ້ານຖາມມາຫຼາຍທີ່ສຸດ. ຄຳຖາມທຳອິດມີວ່າແນວໃດໝໍນາ? ຈະເກີດຫຍັງຂຶ້ນຖ້າຂ້ອຍລືມກິນຢາຄຸມກຳເນີດ? ເນາະ ກໍຊິເປັນລັກສະນະນີ້ເນາະ, ເປັນທັງວິດີໂອທີ່ເຂົ້າໃຈງ່າຍ, ຍ່ອຍງ່າຍ, ປະມານນາທີ 2 ນາທີ ທີ່ສາມາດນຳໃຊ້ໃນການໂຄສະນາໄດ້ ແລ້ວກໍຈະບໍ່ມີຊິກເນເຈີຂອງອົງກອນໃດໆ ເພາະວ່າພວກເຮົາໃສ່ເປັນໃນນາມຂອງຮັກມີແຜນເນາະ, ເປັນສື່ສັງຄົມອອນລາຍສຳລັບໄວໜຸ່ມໂຕນີ້ນີ້ເນາະ. ອັນນີ້ແມ່ນວິດີໂອຕ່າງໆທີ່ເຮົາມີ ກໍຈະມີຢູ່ຫ້າພາສາເນາະ, ກໍຖືວ່າສາມາດເລືອກໃຊ້ໄດ້ໃນຄວາມເໝາະສົມເນາະ. ລ່າສຸດກໍແມ່ນອົງການຄູ່ຮ່ວມງານຂອງພວກເຮົາ ເຊັ່ນວ່າ CARE ບໍ ຫຼືວ່າ PFSA ກໍໄດ້ເອົາໄປນຳໃຊ້ບາງຢ່າງເນາະ ທີ່ເພິ່ນເອົານຳໃຊ້ ຖືວ່າເປັນການແລກປ່ຽນກັນ ແລ້ວເຮົາເອົາຂໍ້ມູນຂອງເພິ່ນມາໃຊ້ເຊັ່ນດຽວກັນເນາະ. ແລ້ວກໍຍັງມີຂອງການລຸລູກທີ່ປອດໄພ ມີຂອງໂຄວິດວັກຊີນທີ່ເຮົາເຮັດຮ່ວມກັບກະຊວງສາທາເນາະ ການສັກວັກຊີນໃນເດັກ ອື່ນໆອີກຫຼາກຫຼາຍເນາະ. ກໍຖືວ່າວິດີໂອຂອງພວກເຮົາສ້າງຂຶ້ນມາໃນໄລຍະຫຼາຍປີນີ້ ກໍຖືວ່າຫຼາຍກວ່າ 130 ວິດີໂອເນາະ. ກໍຖືວ່າທ່ານສາມາດເລືອກໃຊ້ທີ່ມັນເໝາະສົມກັບບັນດາທ່ານ. ໃນນັ້ນກໍມີເລື່ອງຂອງນົມແມ່ ພວກເຮົາກໍສ້າງເປັນຊັອດວິດີໂອໄວ້ເຊັ່ນດຽວກັນເນາະ. ແລະນອກຈາກນັ້ນ ວຽກຂອງໂປສເຕີກັບອາດເວີກເນາະ ກໍຖືວ່າພວກເຮົາກໍໄດ້ອອກແບບຊ່ວຍພາກລັດທີ່ຫຼາກຫຼາຍເນາະ ບໍ່ວ່າຈະເປັນເລື່ອງກ່ຽວກັບຢາ, ການໃສ່ຫ່ວງອະນາໄມ, ກ່ຽວກັບການຄຸມກຳເນີດ ຫຼືວ່າການເບິ່ງແຍງແມ່ຍິງຕ່າງໆ ກໍຖືວ່າພວກເຮົາເຮັດໄວ້ຫຼາກຫຼາຍເນາະ. ສຳລັບໂປສເຕີຕ່າງໆທີ່ມີ ອາດເວີກຕ່າງໆທີ່ມີເນາະ ກໍຖືວ່າເຮົາສາມາດເລືອກໃຊ້ໄດ້ເນາະ. ເປັນໂປສເຕີທີ່ເປັນລິຂະສິດຂອງພວກເຮົາເອງເນາະ ພວກເຮົາກໍໄດ້ມີຄອນເຊັນຟອມ ມີການແຕ້ມກາຕູນ ມີການອີ່ຫຍັງຂຶ້ນມາເນາະ ກໍຖືວ່າມີຄ່ອນຂ້າງຫຼາກຫຼາຍ. ອັນນີ້ເປັນໄຟລ໌ຂອງອາດເວີກຕ່າງໆເນາະ ສຳລັບທ່ານທີ່ມີເວລາ ຂ້າພະເຈົ້າຈະແຊໃຫ້ ແລ້ວກະເຮົາສາມາດເຂົ້າໄປເບິ່ງໃນຫັ້ນໄດ້. ແລ້ວກະວຽກຂອງສະປອດເຣດິໂອ ຫຼືວ່າວຽກຂອງສຽງ ຄລິບສຽງ ຫຼືວ່າ voice over ຕ່າງໆ ທີ່ເປັນວິທະຍຸຫັ້ນ ພວກເຮົາກໍມີຫຼາກຫຼາຍເຊັ່ນດຽວກັນເນາະ ມີສະປອດທີ່ຫຼາກຫຼາຍເລີຍເນາະ ບໍ່ວ່າຈະເປັນກ່ຽວກັບຂອງການວາງແຜນຄອບຄົວ, ໄວໜຸ່ມ, ໄວຈະເລີນພັນ, ຄວາມເຂົ້າໃຈຜິດຕ່າງໆເນາະ. ເອື້ອຍພອນ ເອື້ອຍພອນ ໄດ້ຍິນວ່າເຈົ້າຫັ້ນນະເປັນໝໍກ່ຽວກັບການວາງແຜນຄອບຄົວຫວາ? ເຮົາຂໍຖາມເຈົ້າໄດ້ດູ. ແມ່ນແລ້ວນ້ອຍ, ເອື້ອຍເຮັດວຽກກ່ຽວກັບການວາງແຜນຄອບຄົວນີ້ລະ, ມີຫຍັງສົງໄສຖາມໄດ້ເລີຍ. ເຮົາຢາກຮູ້ວ່າອັນໃສ່ຫ່ວງອະນາໄມນີ້ນະ ມັນແມ່ນແນວໃດເກາະ? ຈະເປັນລັກສະນະນີ້ເນາະ, ສາມາດເອົາໄປເປີດຢູ່ໂທລະໂຄ່ງບ້ານໄດ້ ຫຼືວ່າເອົາໄປເປີດຢູ່ລາຍການວິທະຍຸໄດ້ເນາະ. ພວກເຮົາກໍຖືວ່າຜະລິດອອກມາຄອບຄຸມເນາະ ໃນເລື່ອງຂອງຕ່າງໆເນາະ. ກໍຖືວ່າອັນນີ້ກໍເປັນວຽກງານຂອງສື່ທີ່ພວກເຮົາຊິແຊໃຫ້ກັບບັນດາທ່ານ ກໍຖືວ່າມີຫຼາກຫຼາຍເລີຍລະ, ມີເປັນຄັງເລີຍຢູ່ໃນຫັ້ນ, ສາມາດເລືອກໄປນຳໃຊ້ໄດ້ຕາມຄວາມເໝາະສົມໃນວຽກງານ ຫຼືວ່າຢາກຈະແຊ ຢາກຈະແບ່ງປັນ ຢາກຈະສ້າງສິ່ງໃໝ່ ກໍສາມາດປຶກສາຫາລືກັນໄດ້. ພວກເຮົາກໍຈະຂຶ້ນແຜນວາງແຜນ ເພາະວ່າທາງ PSI ຂອງພວກເຮົາມີທີມ communication ທີ່ in-house ເນາະ, ວິດີໂອກໍຢູ່ນີ້, ຕັດຕໍ່ກໍຢູ່ນີ້, ດີໄຊກໍຢູ່ນີ້, ພວກເຮົາເຮັດໄດ້ທີ່ຫຼາກຫຼາຍ, ລວມໄປເຖິງເລື່ອງຂອງໂຊຊຽວມີເດຍນຳ. ວຽກງານຕໍ່ມາເນາະ, ນອກຈາກທີ່ພວກເຮົາຈະມີເຄື່ອງມືທີ່ຈະແຊໃຫ້ບັນດາທ່ານແລ້ວ, ອີກອັນໜຶ່ງກໍຄືພວກເຮົາມີສື່ສັງຄົມອອນລາຍ ຫຼືວ່າໂຊຊຽວມີເດຍເນາະ. ເຫັນບໍ່ເນາະ? ຢູ່ໃນສະໄລເນາະ, ເຫັນບໍ່ເນາະ? ຕອນນີ້ຍັງບໍ່ເຫັນ, ຍັງເປັນໂຟນເດີເອກະສານຢູ່. ໂອເຄ, ມັນໜ້າຈະແຊໄດ້ເທື່ອລະໂຟນເດີ ເທື່ອລະໂຟນເດີເນາະ. ເຈົ້າ ແມ່ນ. ໂອເຄ. ສຳລັບໂຕນີ້ແມ່ນສື່ສັງຄົມອອນລາຍທີ່ພວກເຮົາມີເນາະ. ອັນນີ້ແມ່ນວຽກງານຕ່າງໆເນາະ, ກໍຊິມີວຽກວິດີໂອນີ້ຫຼາຍກວ່າ 130 ເນາະ, ວິດີໂອໃຫ້ຜູ້ບໍລິການນີ້ຫຼາຍກວ່າເຈັດ, ງານໂຟໂຕ້ ງານອື່ນໆ ກໍຖືວ່າຫຼາກຫຼາຍ. ສຳລັບວຽກຂອງເວັບໄຊເນາະ ຫຼືວ່າວຽກສື່ໂຊຊຽວມີເດຍ ເຮົາກໍຊິມີ ໜຶ່ງ ກໍຄືເວັບໄຊຮັກມີແຜນ, ໃນນັ້ນກໍຈະເປັນອັບໂຫຼດເລື່ອງລາວຕ່າງໆ ບໍ່ວ່າຈະເປັນເລື່ອງໄວໜຸ່ມ, ເລື່ອງສິດທິ, ເລື່ອງຂອງການຖືພາ, ເລື່ອງອື່ນໆເນາະ. ດຽວຂ້າພະເຈົ້າຈະເປີດເວັບໄຊໃຫ້ເບິ່ງເນາະ ບັນດາທ່ານ. ຫຼືວ່າເຂົ້າໄປເບິ່ງຢູ່ຮັກມີແຜນ ກໍຈະມີໜ້າຕ່າງເນາະ ຕົວຢ່າງແມ່ນບໍ່? ໃນນີ້ກໍຈະມີໜ້າຕ່າງຂອງການຄຸມກຳເນີດ, ການຖືພາເນາະ, ຖາມຕອບເນາະ, ເພດສຳພັນທີ່ປອດໄພ ແລ້ວກໍອື່ນໆ. ແລ້ວກໍນອກຈາກນັ້ນກໍສາມາດອັບຂ່າວລົງ ຂໍ້ມູນຕ່າງໆທີ່ຈຳເປັນສຳລັບກຸ່ມເປົ້າໝາຍນີ້ລົງໄດ້ເນາະ. ປັດຈຸບັນເວັບໄຊຂອງພວກເຮົາກໍເປີດມາປະມານ 2 ເຖິງ 3 ປີ ແລ້ວກໍມີຄົນເຂົ້າໄປນຳໃຊ້ເລື້ອຍໆເນາະ, ຫຼາຍກວ່າປະມານປີລະ 4 ເຖິງ 5 ໝື່ນຄົນເນາະ ສຳລັບໂຕນີ້. ອັນທີສອງແມ່ນເລື່ອງຂອງເຟສບຸກຮັກມີແຜນເນາະ, ພວກເຮົາກະສ້າງສື່ໂຕນີ້ເປັນສື່ສັງຄົມອອນລາຍທີ່ເຂົ້າກັບຄົນທຸກຍຸກທຸກໄວເນາະ, ນອກຈາກໄວໜຸ່ມແລ້ວກໍຍັງສາມາດໃຫ້ຂໍ້ມູນທົ່ວໄປໄດ້, ບໍ່ວ່າຈະເປັນຂໍ້ມູນກ່ຽວກັບເສດຖະກິດ, ຂ່າວສານ, ກະແສສັງຄົມ, ຮູ້ທັນເຫດການເນາະ, ຄວາມຮັກ ແລະກໍອື່ນໆເນາະ, ເລື່ອງສຸຂະພາບກໍຮັກສາໄວ້, ຍັງມີວິດີໂອ, ມີການໄລຟ໌ສົດເນາະ, ແລ້ວກໍມີການໃຫ້ຄຳປຶກສາຜ່ານອິນບັອກ. ຖ້າວ່າເຂົາເຈົ້າຢາກປຶກສາເລື່ອງໃດ ເຂົາເຈົ້າກໍສາມາດປຶກສາໄດ້ເນາະ. ກໍຖືວ່າເຮົາມີຫຼາກຫຼາຍຊ່ອງທາງ ເພາະວ່າປັດຈຸບັນນີ້ເຟສບຸກພວກເຮົາມີຜູ້ຕິດຕາມປະມານເກືອບໆ 70,000 ຄົນເນາະ, ໃນແຕ່ລະປີກໍສາມາດເຂົ້າເຖິງຣີດໄດ້ປະມານເກືອບ 20 ລ້ານຣີດໃນແຕ່ລະປີເນາະ. ນອກຈາກນັ້ນພວກເຮົາກໍຍັງມີຢູທູບທີ່ເປັນແຫຼ່ງທີ່ເຮົາອັບວິດີໂອຕ່າງໆລົງ, ເຮົາອັບລົງ PSI ປັດຈຸບັນ, ແຕ່ວ່າເຮົາຈະແຍກເນາະ, ເຮົາກຳລັງຈະຕັ້ງຢູທູບຂອງຮັກມີແຜນຕ່າງຫາກ ເພື່ອຮອງຮັບການພັດທະນາໃນອະນາຄົດ. ນອກຈາກນັ້ນເຮົາກໍຍັງມີຕິກຕັອກ ເນາະ ເຮົາສ້າງ TikTok ເພື່ອໃຫ້ທັນກະແສເນາະ. ກໍໃນຫັ້ນກໍຈະມີເລື່ອງຂອງການນຳສະເໜີຂໍ້ມູນເລື່ອງສຸຂະພາບ, ຄວາມຮູ້ກ່ຽວກັບການຄຸມກຳເນີດ, ລະຄອນສັ້ນສອນໃຈ, ມຸກຕະຫຼົກ, ເຕັ້ນໂຄເວີຕາມເພງ ຫຼືວ່າໂປຣໂມດຜະລິດຕະພັນ ຫຼືການໂຄສະນາຕ່າງໆ ເຮົາກໍສາມາດເຮັດໄດ້ ຄືເຮົາໝູນໄປຕາມກະແສ ເພາະວ່າຫາກມີແຜນຂອງພວກເຮົານີ້ ກໍບໍ່ແມ່ນແຕ່ພະນັກງານທີ່ເຮັດເນາະ ຍັງມີອາສາສະໝັກທີ່ເຂົ້າມາຢູ່ໃນທີມຂອງພວກເຮົາ ໃນການຮ່ວມຜະລິດຕະພັນໃໝ່ໆ ຜະລິດສິ່ງໃໝ່ໆເນາະ. ອັນນີ້ກໍແມ່ນເຄື່ອງມືທີ່ພວກເຮົາມີໃນເບື້ອງຂອງ PSI ບໍ່ວ່າຈະເປັນເຄື່ອງມືທີ່ເຮົານຳໃຊ້ເນາະ ເຊິ່ງວ່າພວກເຮົາຈະແບ່ງປັນໃຫ້ພວກທ່ານນີ້ໃນສອງຮູບແບບ. ອັນທີໜຶ່ງກໍແມ່ນເຮົາຈະແບ່ງປັນໃນຮູບແບບຂອງອອນລາຍ ເຮົາຈະອັບໂຫຼດທຸກຢ່າງລົງ Google Drive ເນາະ ແລະ ໄລຍະເວລາເກັບຮັກສາກໍ 2 ປີ ຫຼືນອກຈາກນັ້ນທ່ານຢາກຈະແຊເຄື່ອງມືຂອງທ່ານ ພວກທ່ານກໍສາມາດເອົາລົງ Google Drive ຕົວນີ້ໄດ້ ເພາະວ່າພວກເຮົາຊື້ Drive ໄປແລ້ວເນາະ ເພາະວ່າ Drive ພວກເຮົາກໍຍັງໃຊ້ໄດ້ບໍ່ຮອດ 30% ຊ້ຳເນາະ. ທ່ານມີເຄື່ອງມືໃດອັບໂຫຼດລົງ ຢາກໃຫ້ພວກເຮົາຊ່ວຍຫຍັງຕ່າງ ກໍສາມາດອັບລົງນີ້ໄດ້. ແບບທີສອງກໍຄືແບບໃນ external hard disk ເຮົາກໍຈະແຊແບ່ງປັນໃຫ້ບັນດາທ່ານທີ່ເປັນໂຮສ ແລ້ວກໍເປັນພາກລັດທີ່ເປັນຄູ່ຮ່ວມງານຂອງພວກເຮົາຫັ້ນ. ອັນນີ້ກໍແມ່ນເຄື່ອງມືທີ່ພວກເຮົາມີ ແລ້ວກໍຢາກຈະແບ່ງປັນກັບບັນດາທ່ານເນາະ ກໍມີຫຼາກຫຼາຍວຽກງານທີ່ມີຢູ່. ນອກຈາກນັ້ນແລ້ວທາງ PSI ພວກເຮົາຍັງນຳສະເໜີ ຫຼືວ່າຢາກສະເໜີເລື່ອງການຮ່ວມມື ວ່າທາງສື່ສັງຄົມອອນລາຍຂອງພວກເຮົາຍັງສາມາດໂຄສະນາເນາະ ຫຼືວ່າ advertise ຕ່າງໆ ໃນວຽກງານຂອງພວກທ່ານໄດ້. ຍົກຕົວຢ່າງເຊັ່ນວ່າ ຊັ້ນ CSA ຂອງພວກເຮົານີ້ມີແຄມເປນນົມແມ່ໜຶ່ງອາທິດເນາະ ຢາກໃຫ້ພວກເຮົາຊ່ວຍເອົາວິດີໂອລົງແນວໃດ, ຊ່ວຍກັນບູສ, ຊ່ວຍກັນເຂົ້າເຖິງ reach ກຸ່ມເປົ້າໝາຍຢູ່ໃສແບບໃດ, ເຈາະຈົງ ພວກເຮົາປຶກສາຫາລືກັນໄດ້, ພວກເຮົາຊ່ວຍໂຄສະນາໄດ້ ຫຼືແມ່ນແຕ່ຍົກຕົວຢ່າງເຊັ່ນວ່າ ເຮົາຢາກຈະ advertise ສື່ຕ່າງໆຂອງເຮົາ ຄືຍົກຕົວຢ່າງເຊັ່ນວ່າ ເຮົາມີວິດີໂອເນາະ ຢາກຈະເອົາໂລໂກ້ຂອງຜູ້ສະໜັບສະໜູນ ຫຼືວ່າແບຣນຕ່າງໆ ຍົກຕົວຢ່າງເຊັ່ນວ່າ ທ່ານມີຜະລິດຕະພັນມາຮ່ວມແຈກຢູ່ໃນລາຍການຮັກມີແຜນ ເພາະວ່າພວກເຮົາໄລຟ໌ເລື້ອຍໆເນາະ ເຮົາກໍຊິແອັດໂລໂກ້ຂອງທ່ານໃສ່ ຫຼືວ່າຢາກໃຫ້ເຮົາໂຄສະນາເລື່ອງໃດກໍຊ່ວຍປະສານ ຫຼືວ່າໂອ້ລົມກັນໄດ້ ທັງຢູ່ໃນ TikTok ທັງຢູ່ໃນ Facebook ເນາະ ພວກເຮົາກໍສາມາດຊ່ວຍກັນໃນການໂປຣໂມດ ບໍ່ວ່າຈະເປັນວິດີໂອ ບໍ່ວ່າຈະເປັນອື່ນໆເນາະ. ລ່າສຸດພວກເຮົາກໍໂປຣໂມດເລື່ອງຂອງ Miss Universe ພ້ອມ ກໍຫຼາກຫຼາຍຢ່າງທີ່ພວກເຮົາຮ່ວມມືກັບຫຼາຍພາກສ່ວນເນາະ ແລ້ວກໍເຮົາບໍ່ໄດ້ຫຼິ້ນຄອນເທັນແຕ່ທາງດຽວ ເຮົາພັດທະນາໄປໃນຫຼາຍຮູບແບບເນາະ. ກໍຖືວ່າບັນດາທ່ານສາມາດເຂົ້າມາມີສ່ວນຮ່ວມ ຫຼືວ່າເຂົ້າມາຮ່ວມກັນໃນການໂຄສະນາ ຫຼືວ່ານຳໃຊ້ສື່ທີ່ເຮົາມີນີ້ໄດ້ເນາະ. ເຮົາບໍ່ໄດ້ຈຳກັດ welcome ທຸກໆທ່ານເລີຍ ເວົ້າງ່າຍໆຊະເນາະ. ທາງເວັບໄຊຂອງພວກເຮົານີ້ກໍມີຫຼາຍຂໍ້ມູນທີ່ສາມາດອັບໂຫຼດລົງໄດ້ເນາະ. ຮູບຕ່າງໆຂອງພວກເຮົານີ້ກໍແມ່ນມີລິຂະສິດ ມີ consent form ມີການຢັ້ງຢືນທຸກຢ່າງຄົບຖ້ວນ ສາມາດເອົາໄປນຳໃຊ້ໄດ້ເນາະ. ເລື່ອງການຖືພາ ເລື່ອງອີ່ຫຍັງຕ່າງ ເຮົາກໍຍັງຢາກອັບເລື່ອງຂອງນົມແມ່ລົງພ້ອມ ກໍຊິປຶກສາກັບທາງຊັ້ນ CSA ຕື່ມວ່າເຮົາຊິເອົາລົງແບບໃດເນາະ. ອັນນີ້ກໍແມ່ນວຽກງານທີ່ພວກເຮົາມີທັງເບິດ ແລ້ວກໍຂໍ້ສະເໜີເນາະ ຂໍ້ສະເໜີກໍຄືສະຫຼຸບຄືນວ່າ ຖ້າວ່າບັນດາທ່ານຢາກຈະໂຄສະນາໃນແຄມເປນຕ່າງໆເນາະ ກໍສາມາດປະສານຫາທີມງານຂອງ Communication ຫຼືວ່າປະສານຫາທີມໂປຣແກຣມຂອງ PSI ໄດ້. ພວກເຮົາກໍຍິນດີເນາະ ທີ່ຈະຮ່ວມມື ທີ່ຈະສ້າງແຜນໂຄສະນາໃນວຽກງານຂອງທ່ານນີ້ໃຫ້ມັນເຂົ້າເຖິງກຸ່ມເປົ້າໝາຍໃຫ້ຫຼາຍຂຶ້ນ ເພາະວ່າ ເກືອບ 70,000 ຄົນໃນ follower ພວກເຮົານີ້ກໍຖືວ່າຫຼາຍສົມຄວນ. ແລ້ວນອກຈາກນັ້ນພວກເຮົາກໍຍັງມີກຸ່ມເນາະ ຂໍອະນຸຍາດເສີດກຸ່ມໃຫ້ບັນດາທ່ານໄດ້ເບິ່ງ. ກຸ່ມຮັກມີແຜນເນາະ ກໍຖືວ່າເປັນກຸ່ມທີ່ມີເມມເບີປະມານ ຕາມປັດຈຸບັນກໍ 1,600 ກວ່າຄົນເນາະ ກໍຫຼາກຫຼາຍສິ່ງໃນການລົມກັນ ເຂົາເຈົ້າກໍຈະມີການລົມກັນ ມີການແຊເລື່ອງລາວຕ່າງໆ ມີການຕັ້ງຄຳຖາມຢູ່ໃນກຸ່ມທີ່ຄ່ອນຂ້າງຊິຫຼາກຫຼາຍເນາະ. ອັນນີ້ກໍແມ່ນເຄື່ອງມືທີ່ພວກເຮົາມີທັງໝົດ ແລ້ວກໍເປັນຂໍ້ສະເໜີທີ່ພວກເຮົາຢາກຈະແລກປ່ຽນກັບບັນດາທ່ານເຈົ້າ. ຖ້າຫາກວ່າທ່ານມີຄຳຖາມໃດ ຫຼືວ່າຂ້າພະເຈົ້າເວົ້າໄວໄປ ຊ້າໄປ ກໍສາມາດຖາມຍ້ອນຫຼັງໄດ້ ພວກເຮົາກໍຍິນດີນະເຈົ້າ. ຂອບໃຈຫຼາຍ ຂອບໃຈຕຸກຕາ over to you ເລີຍ. ຂອບໃຈ ຂອບໃຈອ້າຍວັນທະນາຫຼາຍໆເນາະ. ຮູ້ສຶກວ່າເປັນການເຮັດວຽກທີ່ມີຄວາມຫຼາກຫຼາຍເນາະ ແລ້ວກະຄອບຄຸມເນາະ ຄອບຄຸມໃນຫຼາຍໆຊ່ອງທາງ ຫຼາຍໆຫົວຂໍ້ ຫຼາຍໆກຸ່ມເປົ້າໝາຍເນາະ. ແລ້ວກະດີໃຈທີ່ວ່າເຫັນມີເຄື່ອງມືຫຼາຍໆຮູບແບບທີ່ໄດ້ສ້າງຂຶ້ນມາໂດຍອົງການ PSI ເນາະ ແລ້ວກະຫວັງແທ້ໆໄດ໋ ຫວັງວ່າບັນດາເຄື່ອງມືເຫຼົ່ານີ້ນີ້ຫັ້ນນະ ຈະສາມາດ ຮ້ອງວ່າຈັ່ງໃດ ຖືກນຳໃຊ້ໃນວົງທີ່ກວ້າງຂຶ້ນໂດຍແຕ່ລະອົງກອນ ໂດຍອົງກອນອື່ນໆເນາະ ເພື່ອວ່າໃຫ້ມັນໄປສະໜັບສະໜູນວຽກງານອັນນ່າ ສຸຂະພາບຈະເລີນພັນນີ້ໃຫ້ມັນໄດ້ດີເນາະ. ແລ້ວອັນນ່າ ຄືເບື້ອງຊັ້ນ CSA ຂອງພວກເຮົາເອງເນາະ ພວກເຮົາກໍມີອັນນ່າ ເວັບໄຊຂອງພວກເຮົາເນາະ ທີ່ອາດຈະສາມາດເປັນອີກຊ່ອງທາງໜຶ່ງ ເປັນອີກພື້ນທີ່ໜຶ່ງໃນການຊ່ວຍໂປຣໂມດໃຫ້ບັນດາເຄື່ອງມືທີ່ວ່າສ້າງຂຶ້ນມາໂດຍ PSI ນີ້ເນາະ ເຄື່ອງມືເຫຼົ່ານີ້ ສາມາດຖືກຮັບຮູ້ ແລ້ວກະຖືກນຳໃຊ້ໄດ້ໃນວົງທີ່ກວ້າງຂຶ້ນຕື່ມເນາະ ຈາກຂະໜາດທີ່ວ່າກວ້າງຢູ່ແລ້ວເນາະ ເຊິ່ງວ່າ ເພາະວ່າ PSI ເພິ່ນກໍມີເປົ້າໝາຍ ກຸ່ມເປົ້າໝາຍຂອງເພິ່ນຢູ່ແລ້ວ. ພວກເຮົາມີອັນນ່າ ພວກເຮົາສ້າງອັນນ່າ ເປັນ ຮ້ອງວ່າເປັນ project page ເນາະ ຢູ່ໃນອັນນ່າ ຢູ່ໃນເວັບໄຊຂອງຊັ້ນ CSA ຫັ້ນແຫຼະ. ໂຕນັ້ນພວກເຮົາຈະສາມາດລົງກ່ຽວກັບອັນນ່າ ບັນດາ resources ເນາະ ຫຼືວ່າເຄື່ອງມື ຫຼືວ່າຂໍ້ມູນຕ່າງໆເນາະ ຈາກອັນນ່າ ໂຄງການ ຫຼືວ່າຈາກອົງການໃດໜຶ່ງເນາະ. ລັກສະນະຂອງມັນຈະເປັນແບບວ່າ ມັນຈະເປັນແທັບໜຶ່ງເນາະ ຄືຍົກຕົວຢ່າງວ່າໂຄງການ scaling ຍົກຕົວຢ່າງເນາະ ເຊິ່ງວ່າມີໃນປັດຈຸບັນນີ້ແລ້ວເນາະ. ເວລາເຮົາຄລິກເຂົ້າໄປແທັບນັ້ນ ບັນດາ resources ທີ່ກ່ຽວກັບໂຄງການ scaling ເນາະ ຈະພຶບຂຶ້ນມາທັງເບິດ ທັງວິດີໂອ ທັງ case study ຫຍັງຕ່າງໆເນາະ. ແລ້ວຖ້າຫາກວ່າທາງ PSI ເນາະ ຫຼືວ່າອົງກອນອື່ນໆຢູ່ໃນນີ້ເນາະ ທີ່ວ່າມີຄວາມສົນໃຈເນາະ ຢາກເອົາອັນນ່າ ບັນດາຊັບພະຍາກອນຕ່າງໆຂອງໂຄງການຕົນເອງ ຫຼືວ່າທີ່ນຳໃຊ້ຢູ່ໃນອົງກອນຕົນເອງ ມາລົງຢູ່ໃນເວັບໄຊຂອງພວກເຮົາເຊັ່ນດຽວກັນນະ ກໍສາມາດອັນນ່າ ແຈ້ງມາທາງກອງເລຂາຂອງພວກເຮົາໄດ້. ທີ່ຈິງແລ້ວ ຂ້າພະເຈົ້າໄດ້ສົ່ງອັນນ່າ ອີເມວແຈ້ງອອກກ່ຽວກັບແບບຟອມໃນການອັນນ່າ ທີ່ຈະເອົາຂໍ້ມູນເຫຼົ່ານີ້ລົງໃນເວັບໄຊນະ ໃຫ້ບັນດາ members ໄດ້ຮັບຮູ້ແລ້ວເນາະ. ແຕ່ວ່າຈະຂໍສົ່ງໃຫ້ທາງອ້າຍວັນທະນາຕື່ມເນາະ. ເຈົ້າ ຂອບໃຈຫຼາຍຕຸກຕາ ເພາະວ່າ ດັ່ງທີ່ພວກເຮົາໄດ້ເລັງເຫັນວ່າ ອັນນ່າ ສຳລັບແຕ່ລະອົງກອນເນາະ ແນ່ນອນວ່າເບິດງົບປະມານເປັນຈຳນວນຫຼາຍໃນການທຸ່ມໃສ່ວຽກງານຂອງສື່ ຫຼື communication ຫຼື ການຜະລິດ ຫຼື ການສ້າງເຄື່ອງມືຕ່າງໆ ແຕ່ວ່າເຮົາກໍຍັງມີຂໍ້ຈຳກັດໃນການ ອັນນ່າ ສົ່ງເຄື່ອງມືດັ່ງກ່າວນີ້ໄປໃຫ້ກຸ່ມເປົ້າໝາຍ. ທາງທີ່ດີຂອງພວກເຮົາກໍຄືການໃຊ້ຊ່ອງທາງຂອງກັນແລະກັນ ໃນການແຊ ໃນການເອົາເຄື່ອງມືນີ້ໄປໂຄສະນາ ເພາະວ່າກໍຄິດວ່າ ຂ້າພະເຈົ້າຄິດວ່າສ່ວນໃຫຍ່ແລ້ວຫຼາຍອົງກອນກໍໜ້າຈະບໍ່ມີ conflict ກັບ donor ເລື່ອງຕ່າງໆເຫຼົ່ານີ້ ແຕ່ບາງອົງກອນອາດຈະມີ ເຊັ່ນວ່າເຮົາໄດ້ທຶນຂອງອົງກອນ ກ ເນາະ ແຕ່ວ່າອົງກອນ ກ ມີເງື່ອນໄຂທີ່ວ່າຫ້າມເອົາເຄື່ອງມືອື່ນໆທີ່ບໍ່ມີໂລໂກ້ຂ້ອຍລົງ ມັນອາດຈະມີ conflict ໂຕນີ້. ແຕ່ວ່າສ່ວນໃຫຍ່ແລ້ວບາງໂຄງການ ຫຼື ບາງອົງກອນກະບໍ່ໄດ້ມີ conflict ດັ່ງກ່າວເນາະ. ຖ້າວ່າອົງກອນໃດບໍ່ມີ ເຮົາກໍສາມາດແຊເຄື່ອງມືຕ່າງໆ ໂຄສະນາຊ່ວຍກັນໄດ້ ຄື PSI ພວກເຮົານີ້ກໍບໍ່ມີເນາະ. ເຮົາ open ເຮົາປ້ອງກັນກັບ donor ວ່າເຮົາ open ເຮົາຍິນດີຮ່ວມກັບຫຼາຍຄົນ UNFPA Plan ອື່ນໆ ເຮົາກໍຮ່ວມມືກັນມາແລ້ວເນາະ ແຕ່ວ່າກໍຢາກຮ່ວມມືກັນກັບຊັ້ນ CSA ນີ້ຫຼາຍຂຶ້ນເຈົ້າ. ເຈົ້າ ກະຍິນດີເດີ ຈະສົ່ງແບບຟອມໃຫ້ອ້າຍວັນທະນາຕື່ມເນາະ ເພາະວ່າການລົງຂໍ້ມູນຢູ່ໃນເວັບໄຊຂອງເຮົາຈະມີສອງຮູບແບບ ຮູບແບບທີໜຶ່ງຄືຂ້າພະເຈົ້າໄດ້ເວົ້າໄປແລ້ວນີ້ຫັ້ນເນາະ ວ່າລົງເປັນໂຟນເດີເລີຍ ໃນຫັ້ນຈະມີຂໍ້ມູນທັງໝົດ ແລະ ອີກຮູບແບບທີສອງແມ່ນຈະເປັນລົງແບບທົ່ວໆໄປ ໝາຍຄວາມວ່າເຮົາຈະເອົາແຕ່ລະເອກະສານມາລົງ ແລ້ວເຮົາຈະແຍກຕາມ category ເນາະ ເວົ້າເລື່ອງອັນນ່າ ສຸຂະພາບຈະເລີນພັນບໍ່ ເວົ້າເລື່ອງອັນນັ້ນ gender ເວົ້າເລື່ອງກະສິກຳ ແລ້ວກໍເປັນປະເພດ case study ບໍ່ ປະເພດ presentation ບໍ່ ຈະແຍກໄປຕາມແບບນີ້ເນາະ. ອັນນີ້ເປັນປະເພດຮູບແບບຂອງການອັນນ່າ ລົງໃນຮູບແບບທີສອງ ແລ້ວກໍຫວັງວ່າເນາະ ອັນນ່າ ເຄື່ອງມືຕ່າງໆ ທີ່ວ່າອ້າຍວັນທະນານຳສະເໜີມາມື້ນີ້ຫັ້ນນະ ມັນເປັນປະໂຫຍດຫຼາຍ ຫວັງວ່າມັນຈະຖືກລົງມາຢູ່ໃນເວັບໄຊຂອງຊັ້ນ CSA ຂອງພວກເຮົາ ເພື່ອວ່າໃຫ້ມັນຖືກຊົມໃຊ້ ໃຫ້ມັນເປັນປະໂຫຍດໃນວົງທີ່ກວ້າງຂຶ້ນຕື່ມເນາະ. ຄັນຊັ້ນກະຕໍ່ໄປນີ້ເນາະ ເປີດເວທີໃຫ້ຜູ້ເຂົ້າຮ່ວມທຸກໆທ່ານຢູ່ໃນນີ້ເນາະ ໄດ້ສະແດງຄຳຄິດເຫັນ ຫຼືວ່າມີຄຳຖາມເພີ່ມເຕີມ ຄຳຖາມເຈາະຈີ້ມ ຫຼືວ່າມີຂໍ້ສົນໃຈກ່ຽວກັບເຄື່ອງມືທີ່ທາງອ້າຍວັນທະນາໄດ້ນຳສະເໜີໄປຫັ້ນ ຫຼືວ່າອົງກອນຕົນເອງກໍຜະລິດເຄື່ອງມືໃນລັກສະນະນີ້ຄືກັນ ຢາກແລກປ່ຽນ ຫຼືວ່າຮ່ວມມືກັນແບບໃດຊີ້ຫັ້ນນະ ກະສາມາດສົນທະນາກັນໄດ້ເດີ. ເປີດໃຫ້ເລີຍ ເປີດເວທີໃຫ້ເລີຍ ເປີດໄມເວົ້າໄດ້ເລີຍ. ເຈົ້າ ເຈົ້າ ເຊີນອ້າຍນິດ. ໂອ້ ເຈົ້າ ຂໍຄິວແລກ ຂອບໃຈຊຳເມີ ຖືວ່າດີຫຼາຍເນາະ ເຮົາ CSO ໜ້າຈະເອົາໄປ ຊັມເມີມາຝຶກໃຫ້ພວກເຮົາຕື່ມອີກຫັ້ນນະ. ແຕ່ວ່າອັນທີ່ມີຄຳຖາມ ຄືຢາກຖາມ ສື່ແຕ່ລະສື່ທີ່ວ່າເຮົາຜະລິດອອກໄປ ຕົວຢ່າງວ່າເປັນວິດີໂອເປັນຫຍັງຫັ້ນນະ ເຮົາບໍ່ແນ່ໃຈວ່າມັນຕ້ອງໄດ້ຜ່ານກະຊວງຖະແຫຼງຂ່າວ ຫຼືວ່າຜ່ານ ICT ຫຍັງຈັກຢ່າງນີ້ບໍ່ ເຮົາກໍບໍ່ແນ່ໃຈຫັ້ນນະ. ເພາະວ່າພວກເຮົາມີບັນຫາ ເຄີຍເຮັດສື່ຜ່ານມາ ທາງຜູ້ໃຫຍ່ເພິ່ນເຄີຍຕິມາເນາະ ວ່າເຈົ້າໄດ້ຜ່ານໃຜແລ້ວ ເຈົ້າເຮັດໂຕນີ້ອອກມາຫັ້ນນະ ເຈົ້າຜ່ານແລ້ວບໍ່ ບ່ອນນັ້ນບ່ອນນີ້ຫັ້ນນະ ກົມຮູບເງົາບໍ່ ກົມນັ້ນກົມນີ້ນະ. ພວກເຮົາກໍເລີຍບໍ່ມີຄວາມຮູ້ດ້ານນີ້ ກໍເລີຍວ່າຢາກຂໍທາງຊັມເມີແນະນຳພວກເຮົາຕື່ມອີກໜ້ອຍໜຶ່ງເນາະ ວ່າເຮົາເຮັດແນວໃດ ການເຮັດສື່ມັນຈຶ່ງຈະບໍ່ມີຫຼາຍຂັ້ນຕອນປານນັ້ນຫັ້ນນະ ຫຼືວ່າມັນຕ້ອງຜ່ານທຸກຄັ້ງບໍ່ຫັ້ນນະ. ຄັນວ່າຜ່ານທຸກຄັ້ງນີ້ບໍ່ໄຫວເນາະ ເພາະວ່າສື່ເຮັດທຸກອາທິດຈັ່ງຊີ້ນະ. ຂອບໃຈຄຳຖາມຂອງອ້າຍນິດເນາະ ເຮົາກໍແລກປ່ຽນກັນ. ສຳລັບ PSI ຂອງພວກເຮົານີ້ ເຮັດແນວໃດເລື່ອງການຜ່ານ? ເຮົາຊິຈັດເປັນສາມປະເພດອ້າຍ. ປະເພດທີໜຶ່ງ ຄັນເປັນປະເພດວິຊາການແທ້ໆເນາະ ກໍຄືເປັນວິດີໂອເລື່ອງຂອງກ່ຽວກັບການສອນ ເລື່ອງຂອງການແນະນຳ ເລື່ອງຂອງຄູ່ມື ແນ່ນອນວ່າມັນຕ້ອງຜ່ານການກວດກາຈາກທາງວິຊາການທີ່ກ່ຽວຂ້ອງ ເຊັ່ນຕົວຢ່າງ ສູນແມ່ແລະເດັກເນາະ ສະມາຄົມນາລິເວດສູນຕິສາດບໍ ຫຼືວ່າສູນໂພຊະນາການເນາະ ທີ່ມັນກ່ຽວຂ້ອງ ວິຊາການເຂົາຕ້ອງເຊັນຮັບຮູ້ກ່ອນເນື້ອໃນຕ່າງໆ ແລ້ວຫຼັງຈາກເຮົາຜະລິດ ເຮົາກໍເອົາໄປຜ່ານສູນຂ່າວສານ ຫຼືວ່າສູນສື່ສານ. ເຮົາຈະມີວິຊາການສູນສື່ສານນີ້ມາເບິ່ງນຳວ່າ ໂອເຄ ຂັ້ນຕອນການຜະລິດເປັນແນວນັ້ນແນວນີ້ເນາະ. ອັນນີ້ແມ່ນສຳລັບວິຊາການແທ້ໆ. ແບບທີສອງກໍຄື ຂໍ້ມູນສຸຂະພາບທົ່ວໄປທີ່ມັນມີຄວາມກ່ຽວຂ້ອງກັບວິຊາການ ແມ່ນເຮົາຜ່ານສະຄຣິບກັນໃນວິຊາການພາຍໃນ ແລະ ເອົາໄປ approve ຈາກສູນສື່ສານຂອງກະຊວງສາທາ ຖ້າມັນກ່ຽວຂ້ອງກັບວິຊາການທາງການແພດເນາະ ເຊັ່ນວ່າເວົ້າເຖິງເລື່ອງຂອງສຸຂະພາບຫຍັງຕ່າງໆ ເຮົາໄປຜ່ານຢູ່ຫັ້ນ ແລ້ວກໍຜະລິດອອກມາ ແລ້ວໃຫ້ເພິ່ນຢັ້ງຢືນໃຫ້ເນາະ. ແລະ ແບບທີສາມກໍຄືເປັນແບບຄອນເທັນສຳລັບໄວໜຸ່ມທົ່ວໄປ ໂດຍທີ່ບໍ່ມີວິຊາການຕ່າງໆ ໂດຍທີ່ເປັນການສື່ສານທີ່ເຂົ້າໃຈງ່າຍ ເປັນການສື່ສານທີ່ເອີ້ນວ່າຍ່ອຍງ່າຍ ໂດຍທີ່ບໍ່ມີເລື່ອງເນື້ອໃນຕ່າງໆກ່ຽວຂ້ອງກັບວິຊາການ ແມ່ນພວກເຮົາຜ່ານກັນພາຍໃນ ແລ້ວກໍເອົາລົງເລີຍ ເພາະວ່າມັນເປັນການເອີ້ນວ່າ ຄືຍົກຕົວຢ່າງເປັນວິດີໂອເຊີນຊວນ ເຊີນຊວນທຸກທ່ານເຂົ້າມາຮ່ວມແຄມເປນ 7 ວັນ ການກິນນົມແມ່ຈັ່ງຊີ້ນະ ມັນກໍບໍ່ຈຳເປັນຕ້ອງໄດ້ເອົາໄປຜ່ານໃຜ ເພາະວ່າມັນບໍ່ໄດ້ເວົ້າເຖິງວິຊາການເນາະ ນອກເສຍຈາກວ່າເຮົາລົງເລິກດ້ານວິຊາການແທ້ໆ ເພາະວ່າຫາກມີແຜນຂອງພວກເຮົາເຮັດວຽກຢູ່ສາມຮູບແບບເນາະ. ແບບທີໜຶ່ງກໍຄືເປັນວິຊາການແທ້ໆ ແບບທີສອງກໍຄືກຶ່ງວິຊາການ ແບບສຸດທ້າຍກໍຄືເປັນທົ່ວໄປເນາະ. ຄືຍົກຕົວຢ່າງຄອນເທັນເຫຼົ່ານີ້ ດຽວຂ້າພະເຈົ້າຊິແຊໃຫ້ເບິ່ງໜ້ອຍໜຶ່ງກ່ອນ ເຮົາຊິເຫັນງ່າຍໆເນາະ. ຍົກຕົວຢ່າງວ່າ ຄືມື້ວານນີ້ເລື່ອງຍອດ follow ເນາະ ເກີດຫຍັງຂຶ້ນກັບຍອດ follow ໃຜຖືກຕັດແດ່ ໃຜເປັນກັນແດ່ ເຮົາກໍບໍ່ຈຳເປັນຕ້ອງໄປຖາມໃຜ ເຮົາກໍເຮັດໄດ້ລົງໄດ້ເນາະ. ຫຼືຂ່າວທົ່ວໄປເນາະ ເຮົາອັບເດດຂ່າວປະຈຳວັນ ເຮົາກໍສາມາດເອົາແຫຼ່ງຂໍ້ມູນມາໄດ້ເນາະ. ນີ້ເຮົາເອົາມາຈາກໜັງສືພິມປະຊາຊົນ ເຮົາກໍເອົາມາຈັ່ງຊັ້ນເລີຍ ແລ້ວໃຫ້ເຄຣດິດເພິ່ນເນາະ. ອື່ນໆອີກຫຼາກຫຼາຍເນາະ. ຖ້າສົມມຸດເປັນວິຊາການແທ້ໆ ຄືຍົກຕົວຢ່າງເຊັ່ນໂຕນີ້ ເລື່ອງຂອງສຸຂະພາບ ສົ່ງເສີມການເຂົ້າເຖິງການບໍລິການ ສະຄຣິບເຫຼົ່ານີ້ແມ່ນພວກສະຄຣິບທີ່ເຮົາຜ່ານສູນສື່ສານມາແລ້ວ ແລ້ວເຮົາກໍມາອັດ ແລ້ວກໍສົ່ງໃຫ້ເພິ່ນ ໃຫ້ເພິ່ນເບິ່ງ ຄັນເພິ່ນເບິ່ງໂອເຄແລ້ວ ເພິ່ນ approve ເຮົາກໍບໍ່ມີບັນຫາ ເຮົາກໍລົງໄດ້ປົກກະຕິເນາະ. ກໍຖືວ່າເປັນສາມລັກສະນະເນາະ ຄືວິດີໂອທີ່ເຮົາເຮັດໃຫ້ບັນດາທ່ານເຫັນມື້ກີ້ນີ້ 130 ກວ່າອັນຫັ້ນ ແມ່ນເນື້ອໃນເກືອບທັງໝົດເນາະ ເປັນວິດີໂອວິຊາການ ແມ່ນຜ່ານການ approve ຈາກສູນສື່ສານ ແລ້ວກະທາງສູນແມ່ແລະເດັກຮຽບຮ້ອຍເນາະ. ກໍຖືວ່າມັນຂັ້ນຕອນມັນຫຍຸ້ງຍາກບໍ່? ມັນກະມີຄວາມຫຍຸ້ງຍາກບາງຢ່າງ ແຕ່ຖ້າເປັນ live stream ເປັນການຖ່າຍທອດສົດ ຫຼືເປັນການເຮັດວິດີໂອທົ່ວໄປ ເຮົາກໍບໍ່ໄດ້ຜ່ານເນາະ ຄືວິດີໂອຕ່າງໆທີ່ເປັນງ່າຍໆເນາະ ເຮົາອັດຂຶ້ນມາເນາະ ຫຼືວ່າເປັນການຖ່າຍທອດສົດ ເຮົາກໍເຊີນຜູ້ມີຄວາມຮູ້ມາໂອ້ລົມກັນເນາະ. ຄືຍົກຕົວຢ່າງວ່າການຖ່າຍທອດສົດເລື່ອງຂອງນັກກິລາ ເຮົາກໍເຊີນນັກກິລາມາສຳພາດ ສົມມຸດວ່າ ເຮົາກໍບໍ່ຈຳເປັນຕ້ອງໄປຜ່ານ ຂອງຫຼຽນຄຳມາເນາະ ເຮົາກໍສາມາດ ເພິ່ນເປັນ ພັດທະນາໄດ້ໃນເລື່ອງ ນັກກິລາທີ່ວ່າຕີໄຂ່ແຕກ ໂດຍ ເຮົາແລກປ່ຽນກັບອ້າຍນິດຢູ່ປະມານນັ້ນເຈົ້າ. ແລ້ວກໍມີຄຳຖາມຈາກເຈນເນາະ ເພິ່ນວ່າ PSI ຂອງພວກເຮົານີ້ manage ຫາກມີແຜນເພຈແນວໃດ ເຮົາມີ staff full time ບໍ່? ແມ່ນ ເຮົາມີ staff ຢູ່ໜຶ່ງຄົນທີ່ຮັບຜິດຊອບ ເປັນ consultant ເນາະ ຖາມວ່າເປັນ full time ບໍ່? ກໍເປັນ consultant ແບບ full time ຮັບຜິດຊອບ social media ຂອງພວກເຮົາໃນຫຼາຍຮູບແບບ ກໍຄືເປັນ social media consultant ກໍຄືເຂົາເຈົ້າຈະເປັນຄົນທີ່ເຮັດວຽກ ເຮັດເພຈ ເຮັດຂ່າວ ເຮັດຫຍັງລົງ ເຮັດອາດເວີກຕ່າງໆລົງໝົດເລີຍ. ແລ້ວກໍນອກຈາກນັ້ນ ເຮົາມີອາສາສະໝັກມາຊ່ອຍຢູ່ສອງຄົນ ກໍຊິມີຢູ່ຕາມົນ ສາວຕາມົນ ກໍມີສາວແຟรี่ ນີ້ເຂົາເຈົ້າມາຊ່ອຍເລື່ອງການຂຽນຄອນເທັນ ມາເປັນ ເຂົາເອີ້ນວ່າເປັນພິທີກອນ ຫຼືເປັນອື່ນໆ ໃຫ້ກັບຮັກມີແຜນພວກເຮົາ. ເຮົາສ້າງເຂົາເຈົ້າໃນເລື່ອງການເວົ້າ ແລ້ວນອກຈາກນັ້ນ ເຮົາຍັງມີກຸ່ມອາສາສະໝັກທີ່ເຂົ້າມາໝູນວຽນຊ່ວຍເລື່ອງຄອມມູນິເຄຊັນພວກເຮົາ ເຮົາກໍສອນເຂົາເຈົ້າເນາະ. ແລ້ວກະເລື່ອງຂອງການ approve ຄອນເທັນຕ່າງໆຂອງຮັກມີແຜນ ມັນກໍຊິມີຢູ່ສາມຮູບແບບຄືກັນ ເຮົາກໍຕອບເຊັ່ນຄືກັນວ່າ ອັນທີໜຶ່ງ ຄັນເປັນວິຊາການ ເຮົາກໍຕ້ອງຜ່ານກ່ອນເນາະ ມີການສະກຣີນ ມີການອີ່ຫຍັງຕ່າງໆເນາະ. ອັນທີສອງກໍຖືວ່າຄັນເປັນເນື້ອໃນກ່ຽວກັບສຸຂະພາບທີ່ເປັນວິຊາການພາຍໃນພວກເຮົາ ເຮົາກໍຜ່ານວິຊາການພາຍໃນ. ແຕ່ຖ້າເປັນຄອນເທັນທົ່ວໄປ ແມ່ນຜ່ານແຕ່ກັນເອງ. ສຳລັບຄອມມູນິເຄຊັນພວກເຮົາກໍຜ່ານຂ້າພະເຈົ້າ, ຂ້າພະເຈົ້າຈະເປັນຄົນສະກຣີນວ່າ ອັນນີ້ລົງໄດ້ ອັນນີ້ລົງບໍ່ໄດ້ ອັນນີ້ຫ້າມລົງ ອັນນີ້ມັນຕ້ອງປ່ຽນຄຳເວົ້າ ອັນນີ້ມັນຕ້ອງປ່ຽນຮູບ ຮູບມີຄອນເຊັນຟອມບໍ່ ຫຼືບໍ່ມີ ຮູບເຮົາເອົາມາແຕ່ໃສເນາະ. ຂ້າພະເຈົ້າຈະເປັນຄົນສະກຣີນອີກບາດໜຶ່ງ ແຕ່ກະເຮົາເຮັດວຽກກັນແບບໄວເນາະ ຣຽວທາມເລີຍ. ກໍສົມມຸດເຂົາເຈົ້າເຮັດມາແລ້ວປຶບ ຂ້າພະເຈົ້າກໍກວດ ກວດແລ້ວກໍລົງໄດ້. ແຕ່ຄັນສົມມຸດວ່າຂ່າວວິຊາການທົ່ວໄປ ກໍແມ່ນແນ່ນອນວ່າຕ້ອງໄດ້ຜ່ານວິຊາການກ່ອນ ໂດຍສະເພາະແມ່ນຂ່າວວິຊາການທີ່ເປັນ ເອີ້ນວ່າວິຊາການທີ່ຄ່ອນຂ້າງຕ້ອງລົງລາຍລະອຽດ ກໍຕ້ອງໄດ້ຜ່ານເນື້ອໃນຈາກພາກລັດເຈົ້າ. ຢູ່ໃນນີ້ກໍຊິມີວິຊາການຂອງພວກເຮົາເຂົ້າມາເນາະ ຄືແຕ່ກີ້ ດຣ. ອຳມະລິນ ເພິ່ນກໍເປັນຜູ້ທີ່ວ່າຊ່ວຍສະກຣີນເນາະ ໃນວິດີໂອເພິ່ນກໍມີຫຼາຍນະ. ແຕ່ກີ້ ດຣ. ພູມມະນີສອນ ເພິ່ນກໍຢູ່ກັບພວກເຮົາໃນການສ້າງ ແລະ ຮັກມີແຜນມາເນາະ. ໃນນີ້ປັດຈຸບັນກໍຊິມີທັງ ດຣ. ຈັນວິໄລພອນ ດຣ. ເພັດດາລິນເນາະ ເພິ່ນກໍໄດ້ເຂົ້າມາມີສ່ວນຮ່ວມໃນການສະກຣີນເນື້ອໃນເລື່ອງກ່ຽວກັບສຸຂະພາບໃຫ້ພວກເຮົາເນາະ ເພາະເປັນວິຊາການປະຈຳຂອງໂປຣແກຣມຢູ່ແລ້ວເຈົ້າ. ຮູ້ສຶກວ່າເປັນທີມເວີກອີ່ຫຼີເດ້ເນາະ ທີມຄອມຂອງ PSI ເຮົາມີກັນຈັກຄົນ ອ້າຍວັນທະນາ? ຕອນນີ້ເຮົາມີສາມຄົນ ແລ້ວມີອາສາສະໝັກຊ່ອຍຢູ່ສາມຄົນຄືກັນ ເປັນຫົກ ເປັນຫົກ ປະມານນີ້. ໂອ້ ເຈົ້າ ເຈົ້າ ຟູລທີມອີ່ຫຼີເນາະ ສົມພໍແບບ ມີຄຳຖາມ ມີຄຳຄິດເຫັນເພີ່ມເຕີມ ເຊີນເດີທຸກໆທ່ານເຈົ້າ ແລກປ່ຽນນຳກັນ. ຂໍອະນຸຍາດເດີ ເຈົ້າ ເຊີນເລີຍ. ຂອບໃຈຊັມເມີເດີທີ່ມາແນະນຳ ເປັນບົດຮຽນອັນດີ ແລ້ວກໍເປັນເຄື່ອງມືທີ່ຫຼາກຫຼາຍ. ຄິດວ່າ CSO ເຮົາສາມາດຕິດຕໍ່ແລ້ວໄປນຳໃຊ້ໄດ້. ຢາກໃຫ້ຊັມເມີລອງເວົ້າຈຸດດີເນາະ ຫຼືວ່າສິ່ງທ້າທາຍເວລາເອົາເຄື່ອງມືໄປນຳໃຊ້ຢູ່ຂັ້ນຊຸມຊົນນີ້ນະ ເຮົາພົບພໍ້ບັນຫາຫຍັງແດ່ ຫຼືວ່າມັນໄດ້ຜົນແນວໃດແດ່ຫັ້ນນະ. ລອງແຊປະສົບການໂຕນີ້ຕື່ມເບິ່ງ. ຂອບໃຈທອງຈັນຫຼາຍໆເນາະ ເວລາເຮົາເອົາເຄື່ອງມືໄປນຳໃຊ້ຢູ່ຂັ້ນຊຸມຊົນຫັ້ນນະ ເຮົາກໍບໍ່ແມ່ນວ່າຊິເອົາໄປໃຊ້ໂດຍທີ່ເຮົາບໍ່ມີແຜນ. ແນ່ນອນວ່າເຮົາຈະມີການປຶກສາກັບທາງ ເຂົາເອີ້ນວ່າໂປຣແກຣມເນາະ ທີມໂປຣແກຣມໄດເຣັກເຕີ ໂປຣແກຣມແມເນເຈີ ຫຼືແມ່ນແຕ່ຄໍດິເນເຕີຕ່າງໆ ວ່າການທີ່ເຮົາຈະລົງໄປຊຸມຊົນ ເຄື່ອງມືໃດທີ່ມັນແທດເໝາະກັບເຂົາເນາະ. ຄືທາງໂປຣແກຣມເຂົາເຈົ້າຊິມີຣີເສີດມາກ່ອນວ່າ ເຮົາເຮັດເລື່ອງຂອງການຣີເສີດມາກ່ອນວ່າຂໍ້ມູນ ເຂົາເຈົ້າມັກແບບນີ້ ເຂົາເຈົ້າມັກຂໍ້ມູນແບບນີ້ ເຂົາເຈົ້າມັກຢາກເຫັນຮູບພາບແບບນີ້ ເຂົາເຈົ້າຢາກເຫັນອີ່ຫຍັງຕ່າງ. ເພາະວ່າກ່ອນເຮົາຊິສ້າງເຄື່ອງມືຫັ້ນນະ ເຮົາໄດ້ໄປເຮັດຣີເສີດ ເຮົາໄດ້ໄປເຮັດຄຳຖາມກ່ອນເນາະ ກັບໂປຣແກຣມທີມຫັ້ນແຫຼະວ່າ ເຄື່ອງມືທີ່ເຂົາມັກແມ່ນແບບໃດ. ບໍ່ແມ່ນເຮົາຊິຍ່າງເອົາໂປສເຕີໄປໃຫ້ເຂົາ ບໍ່ແມ່ນເຮົາຊິຍ່າງເອົາໂບຣຊົວໄປໃຫ້ເຂົາ. ຄືກ່ອນເຮົາຊິສ້າງເຄື່ອງມືເຫຼົ່ານີ້ ເຮົາໄປຖາມກ່ອນວ່າ ຖ້າພວກຂ້ອຍຊິສ້າງອີ່ຫຍັງມາໃຫ້ພວກເຈົ້າເບິ່ງ ພວກເຈົ້າມັກອີ່ຫຍັງກັນແທ້? ພວກເຈົ້າມັກເປັນລະຄອນສັ້ນບໍ? ພວກເຈົ້າມັກເປັນຮູບໃຫ້ເຂົ້າໃຈງ່າຍບາດດຽວບໍ? ພວກເຈົ້າມັກເປັນໂບຣຊົວບໍ? ຫຼືພວກເຈົ້າມັກເປັນແບນເນີໃຫຍ່ໆບໍ? ຫຼືພວກເຈົ້າມັກເປັນຮູບພາບ? ຫຼືພວກເຈົ້າມັກໃຫ້ມີຄົນລົງໄປຫາພວກເຈົ້າ ແລ້ວກໍໄປລົມພວກເຈົ້າໂຕຕໍ່ໂຕ ຫຼືວ່າໃຫ້ເປັນກຸ່ມນ້ອຍກຸ່ມໜຶ່ງ? ເຮົາຈະມີການເຮັດຣີເສີດໂຕນີ້ມາກ່ອນ. ແລ້ວຫຼັງຈາກການເຮັດຣີເສີດແລ້ວ ເຮົາກໍຈະມີການປະຊຸມກັບໂປຣແກຣມ ແລ້ວກໍສ້າງເຄື່ອງມືທົດລອງ ແລ້ວກໍເຮັດແບບທົດລອງແຫຼະ ແລ້ວກໍເອົາໄປທົດລອງເບິ່ງວ່າ ໃນສິ່ງທີ່ເຂົາເວົ້າມາກັບຕົວຈິງມັນເວີກບໍ່ເນາະ. ຄືຍົກຕົວຢ່າງວ່າບ້ານນີ້ເຂົາບອກວ່າ ບໍ່ ຂ້ອຍມັກທີ່ພວກເຈົ້າເອົາລົງມາ ແລ້ວກໍເປີດວິດີໂອໃຫ້ຂ້ອຍເບິ່ງ. ບັດຕົວຈິງເຮົາເຮັດທົດລອງໄປ ມັນໄດ້ຜົນແທ້ບໍ່ເນາະ. ພວກເຮົາກໍເອົາໄປທົດລອງແລ້ວ ມັນເວີກບໍ່ເວີກ ເຮົາຟັງຟີດແບັກ ເຮົາກໍເອົາມາປັບປຸງເປັນໄຟນໍ ແລ້ວລົງໄປຈັດຕັ້ງປະຕິບັດ. ສະນັ້ນ ການນຳໃຊ້ເຄື່ອງມືຂອງພວກເຮົາໃນແຕ່ລະພາກສ່ວນ ມັນຈະຕ່າງກັນ. ຄືບາງບ້ານເນຍ ບາງກຸ່ມບ້ານ ເຮົາເອົາໃຫ້ນາຍບ້ານໄປຂຽນສະຄຣິບໃຫ້ນາຍບ້ານເນາະ ເປີດໂທລະໂຄ່ງ. ນາຍບ້ານກໍປະກາດໄມ ອ້າວ 3 ມື້ຕໍ່ອາທິດເດີ ເລື່ອງນີ້ ສົມມຸດວ່າເລື່ອງໂຄວິດ ລ່າສຸດພວກເຮົາເຮັດຮ່ວມກັບສູນຂ່າວສື່ສານ ພວກເຮົາກໍໄປຣີເສີດກ່ອນ ແລ້ວກໍພົບວ່າຮູບແບບໂທລະໂຄ່ງໃນບາງບ້ານມັນໄດ້ຜົນເນາະ ກໍຂຽນສະຄຣິບເລີຍໃຫ້ນາຍບ້ານອ່ານຕາມນັ້ນ ແລ້ວກໍເປີດສະປອດອັດທ້າຍເນາະ 3 ມື້ຕໍ່ອາທິດ ມື້ລະສອງເທື່ອ ສົມມຸດວ່າເນາະ ເຊົ້າແລ້ວກໍແລງ ກໍຖືວ່າຫຼັງຈາກເຮົາໄປຣີເສີດ ປະຊາຊົນກໍຮັບຮູ້ຂໍ້ມູນເພີ່ມຂຶ້ນເນາະ ຄືບາງບ້ານເຂົາເຈົ້າກໍບອກວ່າ ໂອ້ ຂ້ອຍມັກອັນໃນຮູບແບບທີ່ພວກເຈົ້າລົງມາເຮັດເປັນອັນນ່າ ໂມບາຍຢູນິດ ທີ່ລົງໄປຊຸມຊົນ ແລ້ວກໍເອົາອັນນ່າ ເອົາໜັງມາເປີດໃຫ້ເຂົາເບິ່ງ ເອົາອັນຮູບແບບອື່ນໆມາເປີດໃຫ້ເຂົາເບິ່ງ ຈັ່ງຊີ້ນະ ເຮົາກໍໄດ້ທົດລອງເອົາໄປນຳໃຊ້ ກໍຮູ້ສຶກວ່າແຕ່ລະບ້ານ ແຕ່ລະຊຸມຊົນນະ ມີຕ່າງກັນເນາະ ບາງຊຸມຊົນແມ່ນພວກເຮົາກໍນຳໃຊ້ເປັນແຜ່ນບອດໃນການໄປອະທິບາຍ ບາງຊຸມຊົນເຮົາກໍໃຊ້ເປັນເກມເນາະ ກໍຖືວ່າມັນຈະມີຄວາມແຕກຕ່າງ ແຕ່ລະໂປຣແກຣມທີ່ແຕກຕ່າງກັນເນາະ ອັນນີ້ເຮົາແຊໃຫ້ກັບອ້າຍທອງຈັນໄດ້ຮັບຮູ້ຈັ່ງຊັ້ນ ເພາະວ່າເຮົາຈະບໍ່ໄດ້ສ້າງແບບທີ່ມັນຟິກໄວ້ ເຮົາສ້າງຕາມຄວາມຕ້ອງການ ແລະ ການຮັບຮູ້ຂອງອັນນ່າ ຊຸມຊົນ ແຕ່ໃນຂະນະດຽວກັນແລ້ວ ພວກເຮົາກະ ເຂົາເອີ້ນວ່າຕີທາງອ້ອມເນາະ ກໍຄືວ່າເອົາສື່ຂອງອັນນ່າ ວິທະຍຸຊຸມຊົນ ວິທະຍຸເມືອງ ຫຼື ແຂວງ ແລ້ວກໍເອົາສື່ຂອງໂຊຊຽວມີເດຍເນີ້ຍ ເຂົ້າໄປຕີທາງອ້ອມ ຄືຍົກຕົວຢ່າງ ເວລາເຮົາໂພສອັນນ່າ ສື່ຂໍ້ຄວາມເລື່ອງໜຶ່ງລົງ ເຮົາຕ້ອງຮູ້ວ່າກຸ່ມເປົ້າໝາຍເຮົາແມ່ນໃຜ ຍົກຕົວຢ່າງ ເຮົາບອກວ່າສາມແຂວງພາກເໜືອ ເຮົາຊິບູດເນາະ ໃຫ້ມັນເຂົ້າເຖິງສາມແຂວງພາກເໜືອ ເຮົາກໍສາມາດຕັ້ງຄາເຕກໍຣີຂອງການບູດຫັ້ນນະ ໃຫ້ເຂົ້າເຖິງອັນນ່າ ຜູ້ທີ່ນຳໃຊ້ເຟສບຸກໃນສາມແຂວງພາກເໜືອເນາະ ມັນກໍຊິເປັນທາງອ້ອມອີກທາງໜຶ່ງໃນການເຂົ້າເຖິງເນາະ ປະມານນັ້ນເຈົ້າ. ບໍ່ແນ່ໃຈວ່າຕອບຄຳຖາມອ້າຍທອງຈັນໄດ້ດີບໍ່ເຈົ້າ? ເຈົ້າ ຂອບໃຈຫຼາຍ ໆ. ໂດຍ. ແລະກໍມີອັນຄຳຖາມຢູ່ຫ້ອງແຊັດບັອກເນາະ ຄຳຖາມຈາກເຈນອີກເທື່ອໜຶ່ງ ເຈນຈາກອົງການແພລນ ທີ່ລາວຖາມວ່າ ອັນນ່າ ພວກອ້າຍໄດ້ເກັບກຳສະຖິຕິ ຫຼືວ່າກວດກາເບິ່ງຄືນບໍ່ ກ່ຽວກັບຜູ້ທີ່ເຂົ້າມານະ ຜູ້ທີ່ເຂົ້າເຖິງຂໍ້ມູນຂ່າວສານດັ່ງກ່າວຜ່ານທາງເຟສບຸກເພຈຫັ້ນນະ ສ່ວນຫຼາຍເຂົາເຈົ້າເປັນຄົນຢູ່ນະຄອນຫຼວງບໍ່ ຫຼືວ່າມີແຂວງອື່ນນຳ ໜ້າສົນໃຈ ທາງຊົນນະບົດນຳ ເຈົ້າ. ໂດຍ ອັນນ່າ ເຮົາເກັບກຳ ເຮົາເກັບກຳ ເພາະວ່າອັນນ່າ ທຸກໆເດືອນເຮົາຊິມີເຮັດຣີພອດໃຫ້ກັບໂປຣແກຣມ ແລ້ວກໍໃຫ້ກັບໂດເນີຢູ່ແລ້ວວ່າ ມີຣີຊເທົ່າໃດ ມີຄົນໄລເທົ່າໃດ ແຊເທົ່າໃດ ມີຄອມເມັນ ມີອິນບັອກ ມີຄຳຖາມແນວໃດເນາະ ເຮົາກໍເກັບຢູ່ແລ້ວໃນແຕ່ລະເດືອນຫັ້ນນະ ແລ້ວພວກເຮົາກໍແຍກພ້ອມວ່າ ເອີ ເຂົາເຈົ້າຢູ່ໃນນະຄອນຫຼວງຈັກເປີເຊັນ ຢູ່ແຂວງອື່ນຈັກເປີເຊັນ ໂດຍສ່ວນໃຫຍ່ແລ້ວຫັ້ນນະ ຜູ້ທີ່ຮັບຮູ້ຂໍ້ມູນຢູ່ໃນນະຄອນຫຼວງຫັ້ນນະ ມີປະມານ 30 ເຖິງ 40 ເປີເຊັນ ທີ່ເຫຼືອກໍກະຈາຍກັນຢູ່ແຕ່ລະແຂວງເນາະ ກໍຊິມີທັງພາກໃຕ້ ແຂວງສະຫວັນນະເຂດ ຈຳປາສັກ ກໍຊິມີຢູ່ປະມານ 20 ເຖິງ 25 ເປີເຊັນ ຢູ່ພາກເໜືອ ຫຼວງພະບາງ ອຸດົມໄຊ ຫຼວງນ້ຳທາ ກໍຊິມີຢູ່ປະມານ 20 ເຖິງ 25 ເປີເຊັນ ທີ່ເຫຼືອກໍຈະເປັນລົດໄລ່ກັນໄປຕາມລຳດັບ ແຕ່ຍົກຕົວຢ່າງເນາະ ບາງເດືອນເຮົາເລັງໃສ່ ຄືຍົກຕົວຢ່າງວ່າ ໂຄງການກ່ຽວກັບການສົ່ງເສີມໃຫ້ແມ່ຍິງຊົນເຜົ່າຢູ່ສາມແຂວງ ບາງເດືອນໃນສາມແຂວງເປີເຊັນມັນຊິສູງຂຶ້ນ ເພາະວ່າບາງຂໍ້ມູນເຮົາກະບູດເນາະ ບູດໃຫ້ມັນເຂົ້າເຖິງໂດຍກົງ ເພາະວ່າການນຳໃຊ້ສື່ອອນລາຍມັນປາສະຈາກບໍ່ໄດ້ເນາະ ເລື່ອງຂອງການບູດ ເລື່ອງຂອງການຍິງຕົງເຂົ້າອັນນ່າ ເຖິງສື່ໃນມືຖືຂອງຄົນທີ່ຢູ່ໃນເຂດເປົ້າໝາຍຂອງພວກເຮົາ. ໂດຍ. ເຈົ້າ ເຊີນເນາະ ເຊີນທ່ານອື່ນໆ ເຈົ້າ ມີຄຳຖາມເພີ່ມອີກ. ອ້າຍວັນທະນາເປີດໄມແດ່ເນາະ ເຈົ້າ ລືມເປີດ. ໂດຍ ຜູ້ໃດຖາມຕື່ມເນາະ? ມີຄຳຖາມຈາກເຈນຕື່ມອີກເນາະ. ອໍ ໂດຍ ໂດຍ. ຢູ່ທາງຫ້ອງແຊັດບັອກ ເຈນເວົ້າວ່າ ດຽວເດີ ຈໍມັນເລື່ອນ ເຈນບໍ່ຢາກໂຊສຽງ ບໍ່ຢາກໂຊສຽງເວົ້າແດ່ຫວາເຈນ ຂໍຟັງສຽງແດ່ດູຫັ້ນ ມີແຕ່ຮູບແບບເທັກມາ ຂໍຍິນສຽງແດ່. ໂອ້ ເຈົ້າຢາກຍິນອັນສຽງແປກໆຂອງຝຣັ່ງທີ່ເວົ້າລາວເນາະ. ຂ້ອຍບໍ່ໄດ້ຍິນສຽງເຈົ້າດົນແລ້ວ ຂ້ອຍຄິດຮອດ. ຄຳຖາມຫຼາຍມື້ນີ້ ມັນເນື້ອໃນມັນໜ້າສົນໃຈເນາະ. Very, very interesting. Thank you so much. ແລະ ເຈນຢາກຖາມວ່າ ການອັນປູກຈິດສຳນຶກ ຫຼືວ່າເຮັດກິດຈະກຳລະດັບບ້ານເນາະ ແມ່ນໃຜເຮັດ? ແມ່ນອັນພະນັກງານ PSI ເອງບໍ່ ຫຼືວ່າເຈົ້າອັນເຮັດວຽກນຳອັນກະຊວງສາທາ ຫຼືວ່າອັນກະຊວງອື່ນ ຫຼືວ່າອັນສະຫະພັນ? ກໍເຈນຢາກເຂົ້າໃຈເນາະ your ແບບ your project implementation style ນະ ແບບນັ້ນ ຫຼືວ່າເຈົ້າສ້າງກຸ່ມ volunteer ບໍ່ ໄປເຮັດກິດຈະກຳລະດັບບ້ານ? ໂອເຄ ຂອບໃຈເຈນຫຼາຍໆເນາະ. ອັນສຳລັບກິດຈະກຳລະດັບບ້ານນີ້ແມ່ນໃນທີ່ຜ່ານມາ ເຮົາກະເຮັດໃນຫຼາຍຮູບແບບ ທັງສາມແບບເລີຍເຈນ. ອັນຄືໂຄງການ ສຸຂະພາບແມ່ຍິງ ຫຼື WHP ທີ່ຜ່ານມາ ທັງພູມມະນີສອນ ຫຼືວ່າເອື້ອຍອຳມະລິນ ເພິ່ນໜ້າຈະເຂົ້າໃຈດີເນາະ ວ່າເຮົາມີທັງການຮ່ວມມືກັບໜ່ວຍງານສຸຂະສຶກສາຂັ້ນເມືອງ ແລະ ຂັ້ນແຂວງຂອງກະຊວງເນາະ ແລະກະເຮົາຍັງມີເປັນ ເຂົາເອີ້ນວ່າພະນັກງານ ເຂົາເອີ້ນວ່າ outreach ເນາະ ໃນການລົງໄປໃຫ້ຂໍ້ມູນ ເຊິ່ງເຫຼົ່ານີ້ເຂົາເຈົ້າກໍຈະປະສານງານກັບທາງສາທາເມືອງ ແລ້ວກະເຂົາເອີ້ນວ່າສຸຂະສຶກສາຂັ້ນເມືອງ ໃນການລົງໄປໃນແຕ່ລະກຸ່ມບ້ານຫັ້ນ. ໃນບາງໂຄງການ ເຊັ່ນໂຄງການມາລາເຣຍ ເຮົາກໍຊິມີ ເຂົາເອີ້ນວ່າ ອສບ ເນາະ ຮ່ວມມືກັບ ອສບ ຂັ້ນບ້ານ ຮ່ວມມືກັບຮ້ານຂາຍຢາ ເຮົາກໍຈະເຮັດໃນຮູບແບບທີ່ຕ່າງກັນໃນຫຼາຍໆຮູບແບບ. ແຕ່ວ່າປັດຈຸບັນນີ້ແມ່ນວຽກງານດັ່ງກ່າວແມ່ນເຮົາມອບຄືນໃຫ້ກັບພາກລັດເກືອບທັງໝົດແລ້ວເນາະ. ບໍ່ແນ່ໃຈ ດຽວໃຫ້ວຽກງານໂຕນີ້ໃຫ້ເພັດດາລິນ ຫຼືວ່າໃຫ້ອາຈານວິໄລພອນເພິ່ນຊ່ວຍຕອບ ໜ້າຈະດີກວ່າຂ້າພະເຈົ້າເນາະ ເພາະວ່າວຽກງານໃນການລົງຊຸມຊົນຕ່າງໆ ແມ່ນເຂົາເຈົ້າແມ່ນມີປະສົບການຫຼາຍກວ່າ ເພາະວ່າເຂົາເຈົ້າເປັນຄົນປະຕິບັດຕົວຈິງ. ເຊີນອາຈານວິໄລພອນ ຫຼືວ່າທາງນ້ອງກີ້ຊ່ວຍຕອບ ຊ່ວຍອ້າຍແດ່. ໂດຍ. ໂດຍ ສະບາຍດີ ສະບາຍດີທຸກຄົນເນາະ. ຂໍເສີມຄຳຕອບຂອງອ້າຍຊັມເມີເນາະ. ຜ່ານມາເນາະ ໃນໂຄງການຂອງ WHP ເຮົາເນາະ ເຮົາຈະມີກ່ຽວກັບວຽກງານການວາງແຜນຄອບຄົວ ເຊິ່ງໂຕນີ້ເຮົາຈະມີໜ່ວຍງານສຸຂະສຶກສາສະເພາະລະດັບຂັ້ນຂອງພະນັກງານ PSI ແລະກໍຈະມີຂັ້ນຂອງແຂວງເນາະ ແຕ່ລະແຂວງ ເພາະວ່າເຮົາຈະໄປເຮັດວຽກກັບພະນັກງານສຸຂະສຶກສາຂັ້ນແຂວງ. ເຊິ່ງໂຕນີ້ຫາແມ່ນເປັນການສ້າງຄວາມເຂັ້ມແຂງໃຫ້ກັບບັນດາແຂວງຕ່າງໆ ໂດຍສະເພາະພະນັກງານສຸຂະສຶກສາ PSI ເຮົານີ້ແຫຼະ ຈະໄປເປັນຜູ້ລິເລີ່ມ ເປັນຜູ້ນຳພາ ແລະກະຝຶກອົບຮົມໃຫ້ແກ່ບັນດາແຂວງຕ່າງໆເນາະ ໃຫ້ສຸຂະສຶກສາຂັ້ນແຂວງ ເພື່ອໃຫ້ສຸຂະສຶກສາຂັ້ນແຂວງຫັ້ນນະ ເວລາທີ່ເຂົາໄປຕິດຕາມຊຸກຍູ້ບັນດາເມືອງເນາະ ແລ້ວກໍຈະໄປເຜີຍແຜ່ຂໍ້ມູນຂ່າວສານ ໂດຍສະເພາະວຽກງານສຸຂະພາບຈະເລີນພັນນີ້ແຫຼະ ເຂົ້າໄປເຖິງຮອດແຕ່ລະບ້ານ ແຕ່ລະຂົງເຂດເຈົ້າ. ເຊິ່ງວ່າຈະນຳສຸຂະສຶກສາຂັ້ນແຂວງຫັ້ນ ຈະນຳພາສຸຂະສຶກສາເມືອງຫັ້ນນະ ລົງໄປໃຫ້ສຸຂະສຶກສາຕາມບ້ານ ແລະກະເກືອບວ່າ ທີ່ວ່າເຮັດຜ່ານມານີ້ແມ່ນເກືອບຫຼາຍໆບ້ານພຸ້ນແຫຼະ ໄປຈົນຮອດເຂດວ່າທີ່ມີແມ່ຍິງຊົນເຜົ່າໂດຍເຈົ້າ. ຮັລໂຫຼ ໂດຍ ບໍ່ແນ່ໃຈວ່າຕອບຄຳຖາມໄດ້ຄົບຖ້ວນແລ້ວບໍ່ຫັ້ນນະ ໂດຍ ແຕ່ວ່າລັກສະນະການເຮັດວຽກຂອງເຮົາຈະເປັນປະມານນີ້. ຮັລໂຫຼ ຕອບແລ້ວ ເຈົ້າ ຕອບແລ້ວ thank you. ໂດຍ ຢ້ານວ່າສຽງບໍ່ໄປຮອດ ໂດຍ ໂດຍ ມີຄຳຖາມໜຶ່ງນະ ເປັນເລື່ອງຄຳສັບນະ ພະນັກງານສຸຂະສຶກສາເນາະ ອັນນີ້ເປັນ health education staff ເນາະ ອັນນີ້ມັນ ໂດຍ ພະນັກງານນີ້ລິງກັບ Center for Education and Information on Health ບໍ ອັນນັ້ນ CEIH ນະ ທີ່ the center that has the Facebook page for the Ministry of Health ແມ່ນບໍ່? ເຈົ້າ ແມ່ນລະ ແມ່ນລະ ເພາະວ່າພະນັກງານສຸຂະສຶກສາເຂົາເຈົ້າກໍຂຶ້ນກັບ CCEH ເນາະ ຖືວ່າເຂົາເຈົ້າກໍມີເພຈ ເຮົາກໍຮ່ວມມືກັບສູນສື່ສານຄືກັນ ເອົາຂໍ້ມູນຂອງເຂົາເຈົ້າມາແດ່ ເຂົາເຈົ້າກໍເອົາຂອງເຮົາໄປໂຄສະນາແດ່ ແລກປ່ຽນກັນເນາະ ຖືວ່າສະໜິດແໜ້ນກັນດີ. ແລ້ວກໍມີຄຳຖາມຈາກອີກໜຶ່ງທ່ານເນາະ ເພິ່ນຖາມວ່າ ມີເຄື່ອງມືສຳລັບອາຍຸ 10 ເຖິງ 14 ປີບໍ່? ສຳລັບອາຍຸ 10 ເຖິງ 14 ປີຫັ້ນແມ່ນ ແນ່ນອນວ່າເຂົາເຈົ້າກໍສາມາດເຂົ້າໄປເບິ່ງເພຈຂອງຮັກມີແຜນໄດ້ ເຂົ້າໄປເບິ່ງເວັບໄຊໄດ້ ແລ້ວກໍມີວິດີໂອບາງອັນທີ່ເໝາະສົມສຳລັບເຂົາເຈົ້າເນາະ ສຳລັບກຸ່ມ 10 ເຖິງ 14 ປີ ມີຢູ່ເຈົ້າ. ແຕ່ດຽວຂ້າພະເຈົ້າຈະໄປໄຈ້ແຍກຕື່ມ ແລ້ວກະດຽວຈະຂຽນໃສ່ຢູ່ໃນໄຟລ໌ຕື່ມວ່າ ອັນນີ້ເໝາະສຳລັບອາຍຸຈັກປີຫາຈັກປີເນາະ. ພວກຂ້າພະເຈົ້າຍັງບໍ່ໄດ້ຂຽນຢູ່ໃນໄຟລ໌ລະອຽດວ່າສຳລັບຈັກປີຈັກປີ. ຖືວ່າເປັນຄຳຖາມທີ່ດີ ແລ້ວກະເປັນບົດຮຽນທີ່ດີໃຫ້ພວກເຮົາພ້ອມ. ຈະຂອບໃຈຫຼາຍ ຄຳຖາມທີ່ດີຫຼາຍ. ຄຳຄິດເຫັນ ຄຳຖາມເພີ່ມເຕີມເຈົ້າ ມີໃຜຍັງມີເພີ່ມເຕີມບໍ່ເນາະ? ຍັງມີເວລາອີກ 15 ນາທີເດີ ມີເວລາເຫຼືອອີກ 15 ນາທີ ພວກເຮົາແລກປ່ຽນກັນໄດ້ເຕັມທີ່ມື້ນີ້ເຈົ້າ. ຂອບໃຈເຈນຫຼາຍໆເນາະ ສົ່ງ Grove and No ລົງ ຂ້າພະເຈົ້າຈະໃຫ້ ໃຫ້ທີມງານຊ່ວຍໂຄສະນາເນາະ ເລື່ອງກ່ຽວກັບເຄື່ອງມືໂຕນີ້ເນາະ ຖືວ່າໜ້າສົນໃຈຫຼາຍ. ສະບາຍດີ ສະບາຍດີ ອ້າຍວັນທະນາ. ນ້ອງຂໍອະນຸຍາດຖາມໜ້ອຍໜຶ່ງເນາະ. ສຳລັບການບູດວິດີໂອຂອງເຮົານະ ເຮົາມີ ເຂົາເຈົ້າເອີ້ນວ່າ ເຮົາບູດນີ້ມັນຕ້ອງໄດ້ມີການໃຊ້ຈ່າຍແມ່ນເນາະ? ເຈົ້າ. ເຮົາບູດແຕ່ລະຄັ້ງນີ້ ເຮົາໃຊ້ຈ່າຍປະມານເທົ່າໃດ ແລ້ວເຮົາໃຊ້ຈ່າຍຜ່ານເຄຣດິດບໍ່ ຫຼືວ່າເປັນ ແນ່ນອນ ການບູດ ເຮົາຈ່າຍຜ່ານບັດເດບິດເນາະ ເຮົາຈະໃຫ້ການເງິນຫັ້ນນະ ສະເໜີຫົວໜ້າການເງິນເລີຍວ່າ ຈະຕ້ອງຕັ້ງບັດເດບິດຂຶ້ນມາໃຫ້ພວກຂ້ອຍຢູ່ໜຶ່ງອັນ. ໂອ້ ໝາຍຄວາມວ່າເຮົາຕ້ອງໄດ້ໃຫ້ທາງການເງິນຕັ້ງຕົວພິເສດສຳລັບຕົວນີ້. ແມ່ນ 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 ແມ່ນ. ແລ້ວກະເລື່ອງການບູດຂອງພວກເຮົາກະ ໂດຍສ່ວນໃຫຍ່ ໂດຍສະເລ່ຍເຮົາບູດທີ່ປະມານ 30 ໂດລາ ຕໍ່ໜຶ່ງຄອນເທັນເນາະ. ຍົກເວັ້ນສະແຕ່ວ່າເປັນວິດີໂອທີ່ ຫຼືວ່າເປັນຄອນເທັນທີ່ຄ່ອນຂ້າງສຳຄັນ ຄືເຊັ່ນໃນຊ່ວງໂຄວິດນີ້ນະ ບາງອັນກໍຮອດ 200 300 ຮອດຕໍ່ໜຶ່ງອັນກໍມີເນາະ. ແຕ່ກໍແລ້ວແຕ່ ແຕ່ໂດຍປົກກະຕິແລ້ວ ຖ້າວ່າຄອນເທັນໃດທີ່ສຳຄັນ ເຮົາກໍໃຊ້ປະມານ 30 ເນາະ. ແຕ່ຄັນສົມມຸດເປັນພິເສດກໍລະນີ ເຮົາກໍລົມເປັນເທື່ອລະກໍລະນີ ກໍລະນີໄປ. ໂດຍ. ແຕ່ວ່າການຕັ້ງເກນອາຍຸກໍຄືວ່າຈາກ 18 ປີຂຶ້ນເມືອເນາະ ຫຼືວ່າຕ່ຳລົງ? ແລ້ວແຕ່ກຸ່ມເປົ້າໝາຍເນາະ ຄືຂອງພວກເຮົານີ້ຕັ້ງ 15 ເຖິງ 49 ປີ ຕາມເກນຂອງໄວຈະເລີນພັນເນາະ ໂດຍສ່ວນໃຫຍ່ເນາະ. ແຕ່ຄັນສົມມຸດບາງຂໍ້ມູນທີ່ມັນກ່ຽວຂ້ອງກັບເດັກ ເຮົາກໍຕັ້ງໃຫ້ມັນນ້ອຍລົງເນາະ. ແຕ່ຄັນບາງຂໍ້ມູນທີ່ເປັນທົ່ວໄປ ເຮົາກໍຖືວ່າຕັ້ງໂດຍທົ່ວໄປເລີຍ ແລ້ວແຕ່ເນາະ. ແຕ່ວ່າໂດຍສ່ວນໃຫຍ່ເຮົາໄປໃສ່ ຄັນເຮົາໄປໃສ່ລາຍລະອຽດທີ່ສະໂຄບມັນກວ້າງຫຼາຍ ເຊັ່ນ ເຮົາໄປບອກວ່າ 18 ເຖິງ 60 ປີຈັ່ງຊີ້ນະ ກຸ່ມເປົ້າໝາຍເຮົາມັນຊິບໍ່ສະເພາະເຈາະຈົງ ແລະ ການເຂົ້າເຖິງມັນຊິບໍ່ຄ່ອຍໄດ້ປະສິດທິພາບ. ສະນັ້ນ ການສະໂຄບເລື່ອງຂອງການບູດຫັ້ນນະ ມັນຈະຕ້ອງໄດ້ຊັດເຈນວ່າ ກຸ່ມແມ່ນຜູ້ຊາຍ ແລ້ວກໍຜູ້ຍິງ ເປັນນັກສຶກສາບໍ ຫຼືເປັນພະນັກງານບໍ ຫຼືເປັນອື່ນໆ ເຮົາຕ້ອງໄດ້ສະໂຄບມັນລົງເນາະ ແລ້ວກະຢູ່ໃນເຂດໃດເນາະ ເຮົາກໍຕ້ອງໄດ້ສະໂຄບມັນລົງ ມັນຊິເຮັດໃຫ້ຄຸນນະພາບຂອງການບູດຂອງພວກເຮົາມັນດີຂຶ້ນ. ແຕ່ຄັນສົມມຸດເຮົາຫວ່ານສາຈັ່ງຊີ້ນະ ກໍຄືອາລົມຄືເຮົາເຮັດໃນຄືເກົ່າ ປິ່ນໃບປິວແລ້ວມາແຈກສະຫັ້ນແຫຼະ ມັນບໍ່ເຂົ້າເຖິງໄດ້ຫຼາຍຂະໜາດນັ້ນເນາະ. ໂດຍ ເພາະວ່າ ໂດຍ ແລ້ວບັດນີ້ ຖ້າວ່າເຮົາເວົ້າເລື່ອງຍອດ follower ເນາະ ແຕ່ຖ້າວ່າເຮົາບູດແລ້ວກໍມີຍອດ follower ຫຼາຍເນາະ ມັນຈະເວົ້າເລື່ອງລາຍໄດ້ຫັ້ນນະ. ເຈົ້າ. ເປັນໄປໄດ້ບໍ່ວ່າທາງເພຈເຮົາຫັ້ນນະ ມັນຈະມີລາຍໄດ້ເຂົ້າມາ? ເຈົ້າ ສຳລັບເລື່ອງລາຍໄດ້ຫັ້ນ ມັນເຮັດໄດ້ຢູ່ແລ້ວເດີ ມັນເຮັດໄດ້ ຄັນເຮົາຢາກເຮັດເປັນລາຍໄດ້ ເພາະວ່າ ເວົ້າຄວາມຈິງເນາະ ການເຮັດສື່ມັນກໍຕ້ອງຍືນຍົງ ເພາະວ່າຕອນນີ້ກະທີມນ້ອງໆອາສາສະໝັກຂອງພວກເຮົາກະມີໄອເດຍ ເຊິ່ງເຂົາເຈົ້າຫັ້ນມີໄອເດຍວ່າ ຄືທ່ານເຫັນເນາະວ່າ ມັນມີໂລໂກ້ຂອງຜູ້ໃຫ້ການສະໜັບສະໜູນຕ່າງໆເຂົ້າມາ ເຊິ່ງໂລໂກ້ຂອງຜູ້ໃຫ້ການສະໜັບສະໜູນຂອງປັດຈຸບັນຂອງ PSI ຂອງພວກເຮົາ ຂອງຮັກມີແຜນຊະເນາະ ເພາະວ່າຮັກມີແຜນເຮົາແຍກມາແລ້ວ ຜູ້ບໍລິຫານກໍຈະເປັນພວກນ້ອງໆ ໄວລຸ້ນໄວໜຸ່ມນີ້ແຫຼະ ເຂົາເຈົ້າບໍລິຫານກັນ ເຂົາເຈົ້າໄປຂໍກໍເປັນຂໍເລື່ອງເຄື່ອງມື ເຄື່ອງມືແຈກ ເຄື່ອງມືຫຍັງຕ່າງໆ ເຂົາເຈົ້າກໍຂໍເລື່ອງອິນເຕີເນັດກັບ ເອີ້ນວ່າແມ່ນຫຍັງ ບໍລິສັດໂທລະຄົມ ເຂົາເຈົ້າຂໍບັດເຕີມເງິນຈັ່ງຊີ້ນະ ມັນກໍຈະເປັນການແຈກອັນໜຶ່ງທີ່ມາໃຫ້ອັນນັ້ນໄດ້ ການສ້າງລາຍໄດ້ມັນເປັນໄປໄດ້ເຈົ້າ ຖ້າເຮົາເຮັດໃຫ້ມັນຄວບຄຸມ ແລ້ວກະໃຫ້ມັນສາມາດເຂົ້າເຖິງໄດ້ ມັນກໍເປັນລາຍໄດ້ income ໜຶ່ງທີ່ເອົາເຂົ້າມາໝູນໃນວຽກງານໃຫ້ອາສາສະໝັກເຮົາໄດ້ໄປຕໍ່. ໂດຍ ນ້ອງພັດຄິດເຜື່ອໃນຈຸດນີ້ເນາະ ເຊິ່ງວ່າເຮົາວ່າ ໂຄງການອັນ CSO ເປັນໂຄງການທີ່ເຮັດວຽກບໍ່ຫວັງຜົນກຳໄລ ແຕ່ຖ້າວ່າເຮົາເຮັດໃນ ເພື່ອວ່າສົມມຸດວ່າມັນມີລາຍໄດ້ເຂົ້າມາ ມັນຊິເຊື່ອມໂຍງກັບຕົວນັ້ນບໍ່ຫັ້ນນະ. ໂດຍ ຕົວນີ້ກໍເປັນ ເຮົາຕ້ອງໄດ້ເບິ່ງວ່າ ອັນເຮົາຕ້ອງຕັ້ງຄຳຖາມວ່າ ຄຳວ່າລາຍໄດ້ເຂົ້າມາຫັ້ນນະ ແມ່ນລາຍໄດ້ເພື່ອຜົນກຳໄລ ຫຼືລາຍໄດ້ເພື່ອໃຫ້ວຽກງານມັນພັດທະນາຕໍ່. ແມ່ນຢູ່ວ່າເຮົາເຮັດອົງການສາກົນເນາະ ເພື່ອບໍ່ຫວັງຜົນກຳໄລ ແຕ່ອົງການເຮົາກໍໄດ້ໄປຂໍສະປອນເຊີ ຫຼືກໍໄປຂໍເງິນຈາກ donor ຄືກັນ. ການເຮັດໃນລັກສະນະນີ້ກໍຄ້າຍໆຄືກັບການຫາ donor ຄືກັນ ເພື່ອໃຫ້ວຽກງານເຮົາມັນໄດ້ໄປຕໍ່. ຄືຍົກຕົວຢ່າງເຊັ່ນວ່າ ເວັບໄຊໂຕນີ້ ຄືຍົກຕົວຢ່າງເວັບໄຊຂອງອັນ Growth and Know ເນາະ ທີ່ເຈນລາວສົ່ງລົງ ຄັນເບິດໂຄງການມັນຕ້ອງປິດ ມັນຕ້ອງປິດບໍ? ຖ້າມັນຊິບໍ່ປິດ ເຮົາຊິເຮັດຈັ່ງໃດ? ເຮົາກໍຕ້ອງໄປລົມກັບພາກລັດ ຫຼືໄປລົມກັບອົງກອນທີ່ກ່ຽວຂ້ອງ ຫຼືລົມກັບພາຍໃນວ່າ ມັນຊິຍືນຍົງໄດ້ແນວໃດ? ເຮົາກໍຕ້ອງໄດ້ແນະນຳກັນ ເຮົາກໍຕ້ອງໄດ້ເບິ່ງໄປນຳກັນເນາະ. ຄືຂອງອັນນະ ຮັກມີແຜນຂອງພວກເຮົານີ້ ເຮົາກໍເບິ່ງ ເ ຮົາກໍເບິ່ງຮ່ວມກັບສູນສື່ສານເນາະ, ກໍຊິມີທີມສູນສື່ສານຄົນໜຶ່ງມາເບິ່ງນຳກັນວ່າ ຄັນສົມມຸດວ່າ ອັນນ່າ ມັນມີອັນນີ້ເຂົ້າມາເນາະ ເຮົາຊິອີ່ຫຍັງແນວໃດເນາະ, ສູນສື່ສານ ອັນນ່າ ຊິຄວບຄຸມການໃຊ້ຈ່າຍແນວໃດເນາະ ຫຼືວ່າຊິເອົາເງິນໂຕນີ້ໄປເຮັດອີ່ຫຍັງ ເຂົາກໍຕ້ອງໄດ້ແຈ້ງເຮົາ. ຍົກຕົວຢ່າງເຊັ່ນວ່າເນາະ ເປັນໃນລັກສະນະນັ້ນເນາະ ມັນກໍບໍ່ເຊີງວ່າການຫາລາຍໄດ້ເພື່ອຜົນກຳໄລ ແຕ່ເປັນການສ້າງອິນຄຳຍືນຍົງ ເພື່ອໃຫ້ວຽກງານເຮົາມັນເດີນຕໍ່ເນາະ. ຄືບາງວຽກງານຄືມອບໄປກັບພາກລັດແລ້ວ ມັນກະຕົກໄປ ມັນກະມິດໄປເນາະ. ຄືເຮົາກັບສູນສື່ສານຂອງສາທາກໍໄດ້ມີການແລກປ່ຽນກັນ ມີການຝຶກອົບຮົມຮ່ວມກັນ. ບາງວຽກເຮົາມອບໃຫ້ເຂົາແລ້ວ ເຮົາກໍຍັງໄປຝຶກອົບຮົມ ໄປຕິດຕາມຕໍ່ ແລ້ວກໍຍັງມີທີມເຮົາຢູ່ໃນ ອັນນ່າ ຢູ່ໃນການ ອັນນ່າ ເຂົາເອີ້ນວ່າແມ່ນຫຍັງ follow ສື່ຕ່າງໆທີ່ມີນຳເຂົາເຈົ້າຕື່ມເນາະ ເປັນໃນລັກສະນະນັ້ນ. ຂອບໃຈອ້າຍສຳລັບຄຳຕອບ. ໂດຍ. ການເລື່ອງຂອງການສ້າງຄວາມຍືນຍົງ ຫຼືການຫາສ້າງລາຍຮັບນີ້ກໍເປັນສິ່ງໃໝ່ເນາະ, ຂ້າພະເຈົ້າກໍຢາກຮຽນຮູ້ກັບທຸກຄົນຄືກັນເນາະ. ອັນນີ້ເປັນ ອັນນ່າ ຄວາມຄິດສ່ວນໂຕເຈົ້າ. ເຈົ້າ ຍັງມີຄຳຖາມເພີ່ມເຕີມບໍ່ ຫຼືຄຳຄິດເຫັນເພີ່ມເຕີມ? ເຈົ້າ ຍັງມີເວລາເຫຼືອອີກເດີ 10 ນາທີ. ດີຫຼາຍເນາະ ມື້ນີ້ເປັນຫົວຂໍ້ທີ່ຫຼາຍໆຄົນສົນໃຈ ແລ້ວມັນກໍເປັນປະໂຫຍດແທ້ໆໃດ໋. ຫຼາຍໆອັນກໍເປັນຄວາມຮູ້ອັນໃໝ່ໆ ເປັນສິ່ງທີ່ແບບ remind ໃຫ້ເຮົາກັບໄປຄຶດຄືນຫັ້ນນະ ວ່າວຽກ communication ທີ່ເຮົາເຮັດຜ່ານມາຫັ້ນ ມັນໄດ້ຜົນແທ້ລະບໍ່ ແລ້ວມັນມີຈຸດໃດທີ່ຄວນປັບປຸງ? ຊຶ່ງວ່າມີຫຼາຍໆບົດຮຽນຈາກ ອັນນ່າ ອ້າຍວັນທະນາມື້ນີ້ເນາະ ເຮັດໃຫ້ພວກເຮົາໄດ້ຫວນກັບຄືນໄປຄິດ ແລ້ວກະສາມາດ ອັນນ່າ ເອົາໄປປັບປຸງວຽກຂອງພວກເຮົາໃຫ້ມັນມີປະສິດທິພາບຕື່ມໄດ້ຊີ້ຫັ້ນນະເນາະ. ເຊີນເດີ ທ່ານໃດມີຄຳຖາມເພີ່ມເຕີມເຈົ້າ. ມີບໍ່ນໍເຈົ້າ? ດຽວກວດເບິ່ງຫ້ອງແຊັດບັອກເບິ່ງຕື່ມກ່ອນວ່າມີບໍ່. ຂໍເຊີນແລກປ່ຽນກັນເດີ ມັນມີຫຍັງກໍແລກປ່ຽນກັນເນາະ. ມີທ່ານໜຶ່ງຍົກມືຂຶ້ນຈາກ ACD ຈາກສະມາຄົມ ACD ເຈົ້າ ເຊີນເປີດໄມເວົ້າໄດ້ເລີຍເຈົ້າ. ສະບາຍດີ. ຂໍໂທດຫຼາຍໆ ຂ້າພະເຈົ້າມາຊ້າ ກໍເລີຍບໍ່ໄດ້ຟັງລາຍລະອຽດທັງໝົດຂອງວຽກທີ່ທາງອັນນ້ອງຊາຍເພິ່ນເຮັດຫັ້ນເນາະ. ແຕ່ວ່າພໍຈັບໃຈຄວາມໄດ້ໜ້ອຍໜຶ່ງວ່າເປັນອີ່ຫຍັງທີ່ກ່ຽວຂ້ອງກັບອັນນ່າ ການເຊື່ອມວຽກງານໂຄສະນາເຂົ້າຢູ່ໃນອັນເຄືອຂ່າຍຂອງອິນເຕີເນັດແມ່ນບໍ່? ໂດຍ ໂດຍ ແມ່ນແລ້ວ ແມ່ນແລ້ວ ເພາະວ່າເຮົາມານຳສະເໜີວຽກງານທີ່ເຮົາມີຢູ່ແລ້ວ ບໍ່ວ່າຈະເປັນເຄື່ອງມືເນາະ ເອື້ອຍນ້ອງເນາະ ເຈົ້າ ເຄື່ອງມືຕ່າງໆທີ່ເຮົາມີ ແລ້ວກະທັງເຄື່ອງມື printing ເຄື່ອງມືຕ່າງໆທີ່ ອັນນ່າ ສາມາດແຊໃຫ້ທຸກທ່ານໄດ້ນຳໃຊ້ໄດ້ ແລ້ວກະອີກຊ່ອງທາງໜຶ່ງກໍແມ່ນ ອັນນ່າ ວຽກສື່ອອນລາຍທີ່ເຮົາມີ ເຮົາກໍສາມາດເຊື່ອມສານວຽກງານຂອງທຸກທ່ານເຂົ້າມາໃນວຽກເຮົາໄດ້. ແລ້ວບັດນີ້ຄຳຖາມຂອງເອື້ອຍກໍຄືວ່າ ຄັນກໍລະນີແບບວ່າ ເຮົາຢາກເອົາຮູບແບບແບບນີ້ເນາະ ເຈົ້າ ມາຈັດຢູ່ໃນໂຮງຮຽນຫັ້ນນະ ເຈົ້າ ບັດນີ້ທາງພີ້ມີທີມຄູຝຶກທີ່ວ່າແບບອອກຈາກຫັ້ນໄດ້ບໍ່ ເປັນລັກສະນະມາຊ່ວຍຢູ່ໃນວຽກກັບກຸ່ມອາສາສະໝັກເຮົາ ມັນອາດຈະບໍ່ກ່ຽວກັບເລື່ອງວຽກງານໂພຊະນາການໂດຍກົງເນາະ ມັນກ່ຽວທາງອ້ອມຫັ້ນນະ ແຕ່ວ່າເປັນການສ້າງຄວາມສາມາດໃຫ້ກັບທີມເຮົາແບບຊີ້ ເປັນໄປໄດ້ບໍ່? ອັນນີ້ພວກເຮົາຍິ່ງຍິນດີເລີຍເນາະ ເພາະວ່າໃນໄລຍະຜ່ານມາພວກນ້ອງເອງກໍໄປຝຶກໃຫ້ຫຼາຍພາກສ່ວນ ບໍ່ວ່າຈະເປັນສູນສື່ສານ ພວກເຮົາກໍໄປຝຶກໃຫ້ ອັນນ່າ ເພາະວ່າ ອັນນ່າ ພະນັກງານພວກເຮົາກໍມີຄວາມສາມາດໃນຫຼາຍດ້ານເນາະ ບໍ່ວ່າຈະເປັນເລື່ອງຂອງວິດີໂອ ເລື່ອງຂອງໂຊຊຽວມີເດຍ ເລື່ອງຂອງຄອມມູນິເຄຊັນຕ່າງໆເນາະ ໃນ ອັນນ່າ ລ່າສຸດພວກເຮົາກໍໄປຝຶກໃຫ້ກັບ ອັນນ່າ ສູນໄຂ້ຍຸງຂອງ ອັນ ກະຊວງສາທາ ແລ້ວກະລ່າສຸດເຮົາກໍໄປຝຶກ ເຮົາກຳລັງຊິຝຶກໃຫ້ສະຫະພັນແມ່ຍິງ ແລ້ວກະເຮົາໄປຝຶກໃຫ້ສູນກາງຊາວໜຸ່ມເນາະ ກໍຖືວ່າເຮົາກໍໄດ້ມີການຮ່ວມກັນ ມີແຕ່ວ່າເອື້ອຍສະເໜີມາໂລດ ພວກເຮົາຍິນດີເນາະ. ໂອເຄ ໂອເຄ ເຈົ້າ ຂອບໃຈຫຼາຍໆ ເຈົ້າ. ໂດຍ. ເຊີນເດີທ່ານອື່ນໆ ເຈົ້າ ຍັງມີເວລາຕື່ມອີກ 5 ນາທີ. ເຮົາໃຊ້ເວລາ 1 ຊົ່ວໂມງໃຫ້ຄຸ້ມຄ່າທີ່ສຸດເນາະ ມື້ນີ້ເນາະ ແລກປ່ຽນກັນໃຫ້ມັນເຕັມທີ່ໂລດເຈົ້າ. ມີຢູ່ຫ້ອງແຊັດບັອກເນາະ ເຈນວ່າ PSI ໄດ້ ອັນນ່າ ຈັດເທຣນນິງກ່ຽວກັບວຽກ SHR ສຳລັບ ອັນນ່າ ສະຫະພັນຣັກບີ້ເນາະ ກິລາຣັກບີ້ຂອງລາວຫັ້ນນະ ໃຫ້ພະນັກງານຂອງເຂົາເຈົ້າຫັ້ນນະເນາະ ໃນໄລຍະທີ່ຜ່ານມາ ອໍ ມັນໄດ້ຮັບຜົນສຳເລັດຫຼາຍ. ອໍ ອັນນີ້ເປັນອັນນັ້ນຊື່ໆເນາະ ລາວແຊໃຫ້ຟັງຊື່ໆວ່າ PSI ໄດ້ໄປຈັດໃຫ້. ຂອບໃຈເດີເຈນ ເຮົາກະຍິນດີໄປຕະຫຼອດເນາະ ພໍແຕ່ເຊີນມາ ງານຈ້າງບໍ່ຕ້ອງມີນະ ງານຟຣີເຮົາໄປ. ຂອບໃຈລ່ວງໜ້າ. ອັນນີ້ທີ່ຈິງກໍຢາກແຊປະສົບການກັບນ້ອງນະ ນ້ອງ ອັນນັ້ນນະ ພະນັກງານຣັກບີ້ກໍມັກຫຼາຍເນາະ ທີ່ພະນັກງານ PSI ໄປຊ່ວຍ ທີ່ອັນນ້ອງເວົ້າເມື່ອກີ້ ມັນນະ ໃຫ້ PSI ໄປອັນເທຣນນິງກັບອັນອາສາສະໝັກຂອງ ACD ມັນໄອເດຍດີ. Thank you ເຈນ ເພາະວ່າປັດຈຸບັນນີ້ເນາະ ເຮົາມີອາສາສະໝັກສອງສາມແບບທີ່ວ່າເຂົາເຈົ້າຍັງຂາດທັກສະໃນເລື່ອງນີ້ນະ ທັງໆທີ່ວ່າເຮົາມີເລື່ອງການເຮັດສື່ ເລື່ອງການເຮັດວິດີໂອຢູ່ໃນກຸ່ມເຂົາເຈົ້າເອງຫັ້ນແຫຼະ ໂດຍທີ່ວ່າເຂົາເຈົ້າຕ້ອງໂພສລົງເຟສບຸກອີ່ຫຍັງຫັ້ນນະ ແລ້ວມັນຂາດຄວາມໜ້າເຊື່ອຖື ມັນຂາດຄວາມໜ້າດຶງດູດ ມັນຂາດລັກສະນະແບບວ່າ ມັນຂາດຄວາມປະທັບໃຈ ຫຼື ເອົາສັບ ຈັກຊິວ່າຈັ່ງໃດ ມັນບໍ່ມີຄຣີເອທີບຫັ້ນນະ ມັນຕ້ອງມີອີ່ຫຍັງໄປກະຕຸ້ນເຂົາ ທີ່ວ່າແບບໃຫ້ເຂົາເຈົ້າມີຄວາມຕື່ນເຕັ້ນ ແລະ ໜ້າສົນໃຈ ໜ້າອັນນັ້ນຫັ້ນນະ ໜ້າສົນໃຈຫຼາຍກວ່າເກົ່າ ແລ້ວກະໃຫ້ມີກຸ່ມເຂົ້າມາເພີ່ມຂຶ້ນຫັ້ນນະ. ໃນຜ່ານມາເຂົາພະຍາຍາມເຮັດ ແຕ່ວ່າເຮົາກໍມີໂອກາດຈຳກັດໃນການຫາຜູ້ມີປະສົບການ ແບບຫາຜູ້ທີ່ມີຄວາມຄິດສ້າງສັນອີ່ຫຍັງຫັ້ນນະ. ອັນນີ້ໄດ້ຍິນແບບຊີ້ນີ້ຮູ້ສຶກດີໃຈ ໄດ້ຍິນວ່າງານຈ້າງເຮົາບໍ່ໄປ ງານຟຣີເຮົາໄປ ອັນນີ້ມັກສຸດເດີ ຂອບໃຈຫຼາຍໆ. ຖືວ່າອັນນັ້ນ ຄັນລ້ຽງເຂົ້າເຮົາກໍດີພໍແລ້ວນະ ລ້ຽງເຂົ້າກໍດີແມ່ນບໍ່? ອັນຖືວ່າວຽກສື່ສານນີ້ນະ ເປັນອົງປະກອບ ຫຼືວ່າເປັນວຽກທີ່ວ່າສຳຄັນຫຼາຍໆໃດ໋ ໃນການທີ່ຈະອັນນ່າ ເຮັດວຽກງານໃດໜຶ່ງເນາະ ເຄື່ອງມືມີແລ້ວ ຂໍ້ມູນມີແລ້ວເນາະ ຄວາມຮູ້ມີຄົບ ໃນການທີ່ຈະສາມາດສື່ສານ ຫຼືວ່າສ້າງຄວາມຮັບຮູ້ໃຫ້ກັບອັນນ່າ ກຸ່ມເປົ້າໝາຍຂອງພວກເຮົານະ ເຮັດຈັ່ງໃດໃຫ້ມັນມີປະສິດທິພາບ ໃຫ້ເຂົາເຈົ້າເຂົ້າເຖິງໄດ້ຢ່າງມີປະສິດທິພາບທີ່ສຸດ ຖືວ່າການສື່ສານນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ອັນ ຊຶ່ງວ່າກໍດີໃຈທີ່ທາງ PSI ເພິ່ນມີອັນນັ້ນ ບົດຮຽນ ມີປະສົບການທີ່ດີຫຼາຍໆອັນເລີຍ ມື້ນີ້ໄດ້ມາແລກປ່ຽນໃຫ້ກັບພວກເຮົາໄດ້ຮຽນຮູ້ນຳເພີ່ມເຕີມເນາະ ແລ້ວກໍອັນດີໃຈທີ່ໄດ້ຍິນເພິ່ນອັນນ່າ ເວົ້າວ່າເພິ່ນມີຄວາມຍິນດີເນາະ ຄັນຖ້າຫາກວ່າສະມາຄົມໃດ ຫຼືວ່າອົງກອນໃດຢາກໃຫ້ເພິ່ນໄປຊ່ວຍຝຶກເນາະ ກ່ຽວກັບວຽກງານດັ່ງກ່າວນີ້ນີ້ຫັ້ນເນາະ. ແລ້ວກໍຫວັງວ່າໜ້າຈະມີຫຼາຍໆອົງກອນແຫຼະເນາະ ອ້າຍວັນທະນາ ນັບຈາກນີ້ ທີ່ວ່າຈະຕິດຕໍ່ຫານັ້ນ ທາງພວກອ້າຍເພີ່ມເຕີມເນາະ ເພາະວ່າອັນນ່າ ຟັງມານີ້ກໍແມ່ນພວກອ້າຍແມ່ນມີ ຮ້ອງວ່າຈັ່ງໃດ ປະສົບການທີ່ດີຫຼາຍໆຢ່າງ ກ່ຽວກັບການເຮັດວຽກໂຕນີ້ນີ້ຫັ້ນເນາະ. ໂດຍ ຍິນດີເນາະ ຖ້າວ່າອັນນ່າ ຕິດຕໍ່ມາຫານະ ຂ້າພະເຈົ້າກໍໄດ້ ຫຼືວ່າຕິດຕໍ່ຫາຈັນວິໄລພອນກໍໄດ້ ຫຼື ເພັດດາລິນກໍໄດ້ ວິຊາການ ຜູ້ປະສານງານຂອງໂຄງການເນາະ ພວກເຮົາຍິນດີເນາະ ເພາະວ່າອັນນ່າ ວຽກອີກວຽກໜຶ່ງຂອງພວກເຮົາທີ່ເອີ້ນວ່າໃຫ້ຄຳໝັ້ນສັນຍາກັບອັນນ່າ ໄດເຣັກເຕີ ກໍຖືວ່າໃນການຊ່ວຍອັນນ່າ ເປັນບ່ອນທີ່ເຮົາສາມາດກະຈາຍຂໍ້ມູນຊ່ວຍກັບບັນດາທ່ານໄດ້ເນາະ ບໍ່ວ່າຈະເປັນຊັ້ນ CSA ພວກເຮົາ ຫຼືວ່າອັນນ່າ ສະມາຄົມຕ່າງໆເນາະ ທີ່ເຮົາກະຍິນດີໃນການເອົາອາດເວີກ ເອົາວິດີໂອຂອງທ່ານໃນການມາຊ່ວຍໂຄສະນາ ຜັກດັນໃຫ້ວຽກງານມັນດີຍິ່ງຂຶ້ນເນາະ ເພາະວ່າອັນນ່າ ເຊື່ອແນ່ວ່າການໂຄສະນາຂອງທ່ານມັນກະຈະມີກຸ່ມເປົ້າໝາຍຢູ່ແລ້ວ ເຮົາກະມີກຸ່ມເປົ້າໝາຍອີກອັນໜຶ່ງ ມັນຍິ່ງເປັນການດີ ຖ້າເຮົາໄດ້ເພີ່ມກຸ່ມເປົ້າໝາຍໃຫ້ມັນຫຼາຍຂຶ້ນຊ່ວຍກັນ ການຮັບຮູ້ມັນກະຍິ່ງດີຂຶ້ນເນາະ ຍິນດີສະເໝີເຈົ້າ. ເຈົ້າ ຫຼືວ່າອັນນ່າ ຄັນບໍ່ສະດວກຕິດຕໍ່ຫາທາງອ້າຍວັນທະນາ ອາດຈະບໍ່ຮູ້ຈັກອັນນັ້ນ ທີ່ຢູ່ຂອງເພິ່ນບໍ ຊີ້ຫັ້ນນະ ກໍຕິດຕໍ່ມາທາງກອງເລຂາຊັ້ນ CSA ກໍໄດ້ ພວກເຮົາຍິນດີເປັນສື່ກາງໃນການປະສານງານຫາທາງທີມງານ PSI ທີມງານຂອງອ້າຍວັນທະນາຫັ້ນ ຕໍ່ໃຫ້ອີກຕື່ມໄດ້ເນາະເຈົ້າ. ຄັນຊັ້ນເວລາເນາະ ກໍພໍດີຄົບ 10 ໂມງຕົງເປະ. ມີອີກທ່ານໜຶ່ງບໍ? ເປັນຄຳຖາມສຸດທ້າຍເຈົ້າ. ໄດ້ ໄດ້ ໄດ້. ເຈົ້າ ສະບາຍດີ ຂໍຂອບໃຈເນາະ ຕຸກຕາເນາະ ຂ້າພະເຈົ້າຊື່ຈັນທາເນາະ ຈາກສະມາຄົມຊຸມຊົນເພື່ອຊີວິດ ແລະ ສິ່ງແວດລ້ອມເນາະ ຢາກຖາມທາງວິຊາການຈາກ PSI ເນາະ ວ່າການຝຶກອົບຮົມ ສຽງຂາດ ສຽງອ້າຍຈັນທາຂາດເດີ ຢ້ານສັນຍານບໍ່ດີບໍເຈົ້າ? ເຈົ້າ ອັນ ຢາກຖາມວ່າການຝຶກອົບຮົມໃນຫົວຂໍ້ສື່ອັນນີ້ນະ ໃຊ້ເວລາຫຼາຍປານໃດເນາະ? ຈັກຊົ່ວໂມງເນາະ ຫຼືວ່າໃຊ້ປະມານຈັກມື້ເນາະ ອັນນັ້ນ ໂດຍສະເລ່ຍເຈົ້າ? ຂອບໃຈ. ໂດຍສະເລ່ຍແລ້ວເຮົາໃຊ້ ຄັນຢາກໃຫ້ໄດ້ເນື້ອໃນແມ່ນ 2 ວັນເນາະ. ມື້ທີໜຶ່ງເຮົາຊິຝຶກເລື່ອງກ່ຽວກັບຄຳວ່າ communication ເນາະ communication ແນວໃດ ອີ່ຫຍັງແບບໃດ ເຮົາຕ້ອງເຮັດ ມີ ເຂົາເອີ້ນວ່າ point ທີ່ເຮົາຄວນໃຫ້ຄວາມສຳຄັນ ອີ່ຫຍັງທີ່ເປັນຂໍ້ຄວນລະວັງຕ່າງໆເນາະ. ແລ້ວກະ ອັນນ່າ ມື້ທີສອງເຮົາຈະໄປລົງເລິກເຄື່ອງມືເນາະ ວ່າເຮົາຢາກຝຶກເຄື່ອງມືໃດເນາະ. ຖ້າວ່າຢາກຝຶກເລື່ອງວິດີໂອກໍເປັນວິດີໂອ, ຢາກຝຶກເລື່ອງຖ່າຍຮູບກໍແມ່ນເລື່ອງຖ່າຍຮູບ, ຢາກຝຶກເລື່ອງ Facebook ຫຼື social media ອື່ນໆ ກໍຊິໄປແຕ່ລະ category ທີ່ມັນແຕກຕ່າງກັນເນາະ. ແຕ່ຄັນສົມມຸດວ່າເຮົາຢາກແອັດແບບທຸກຢ່າງ ມັນກໍຕ້ອງໄດ້ມາລົມກັນເລື່ອງວ່າ ອັນ ເຮົາຊິເອົາອີ່ຫຍັງແທ້ໆ ເພາະວ່າຄັນມັນຝຶກໜ້ອຍຫຼາຍ ມັນຊິບໍ່ໄດ້ຫຍັງ. ແລ້ວກໍຫຼັງຈາກການຝຶກ ເຮົາກໍຊິມີຊ່ວງໃນການ follow up ປະມານ 3 ເດືອນ ວ່າເຮົາເຮັດເປັນແນວໃດແດ່ ມີຫຍັງເພີ່ມຕື່ມບໍ່ ອີ່ຫຍັງຕ່າງເນາະ. ຫຼັງຈາກ 3 ເດືອນໄປແລ້ວ ເຮົາກໍຊິມາປະຊຸມກັນ feedback ກັນຕື່ມ ແລ້ວກໍຄັນມີຫຍັງເພີ່ມ ເຮົາກໍເພີ່ມໃຫ້ກັນ, ຄັນບໍ່ມີແລ້ວກໍຄືວ່າຂອບໃຈ ແລ້ວກໍແລ້ວ ປະມານນັ້ນເນາະ. ຄວນເປັນອອນລາຍ ຫຼື ຄວນເປັນເຊິ່ງໜ້າຈະດີກວ່າກັນ? ຝຶກອົບຮົມຄວນເປັນເຊິ່ງໜ້າ ເພາະວ່າຄັນເວົ້າເລື່ອງຂອງການໃຊ້ເຄື່ອງມືບາງຢ່າງ ຝຶກອອນລາຍນີ້ບໍ່ໄດ້ຜົນເນາະ. ເຮົາລອງມາແລ້ວເນາະ ຄືສົມມຸດວ່າເລື່ອງການຖ່າຍຮູບຊີ້ນະ ໄປສອນຖ່າຍຮູບກັນອອນລາຍກະ ມັນຂ້ອນຂ້າງວ່າຂາດສິ່ງສຳຄັນໄປຫຼາຍ. ວິດີໂອຄືກັນ ຫຼືວ່າຄັນຖ່າຍແລ້ວມັນຕ້ອງມາຕັດຕໍ່ນີ້ນະ ກະມັນຕ້ອງໄດ້ຈັບມືຈັບຕີນກັນໃສ່ ເວົ້າງ່າຍໆໂລດເນາະ. ເຈົ້າ. ແມ່ນ. ແລະກະມິນິມັມ 2 ມື້ແມ່ນບໍ່? ແມ່ນໆໆ ປະມານນັ້ນເຈົ້າ. ເພາະວ່າໃນໄລຍະຜ່ານມາຫັ້ນ ພວກເຮົາກໍເຄີຍໄດ້ຈັດ ອັນນ່າ ຫົວຂໍ້ communication ເນາະ ແຕ່ເປັນແບບເລັ່ງລັດຫຼາຍ ມື້ດຽວເນາະ ໃຫ້ກັບ ອັນນ່າ ເມມເບີຂອງ Sun CSA ແຕ່ກໍເບິ່ງຕົວຈິງເນາະ ໃນໂອກາດຕໍ່ໆໄປ ອາດຈະເນາະ ເຮົາອາດຈະເບິ່ງນຳກັນຄືນຕື່ມວ່າ ອາດຈະມີການຈັດ ອັນນ່າ ຝຶກອົບຮົມບໍ ອັນນ່າ ທີ່ວ່າມີການ ອັນນ່າ ອາດຈະເຊີນທາງ PSI ບໍ ມາເປັນ ອັນນ່າ ຜູ້ຝຶກໃຫ້ເນາະ. ເຈົ້າ. ອາດຈະເນາະ ອັນນີ້ເປັນ ອັນນ່າ ເປັນສິ່ງທີ່ຄຶດອອກຕອນນີ້ຫັ້ນນະ ພາຍຫຼັງທີ່ໄດ້ມີໄອເດຍຕ່າງໆນີ້ຫັ້ນນະ ເພາະວ່າຄິດວ່າຫຼາຍໆ ອັນນ່າ ອົງກອນສະມາຊິກກໍໜ້າຈະມີຄວາມສົນໃຈໃນການຮຽນຮູ້ເພີ່ມເຕີມໃຫ້ມັນເລິກເຊິ່ງຂຶ້ນຊີ້ຫັ້ນນະເນາະ. ຫວັງວ່າໃນໂອກາດຕໍ່ໆໄປ ອາດຈະມີໂອກາດໃດໜຶ່ງທີ່ພວກເຮົາສາມາດຈັດຝຶກອົບຮົມຮ່ວມກັນໄດ້ ແລ້ວຈຶ່ງເບິ່ງຄວາມເປັນໄປໄດ້ຕື່ມອີກເທື່ອໜຶ່ງເນາະ. ອ້າຍຈັນທາໄດ້ຄຳຕອບຮຽບຮ້ອຍເນາະ ອ້າຍຈັນທາເນາະ. ເຈົ້າ ຂອບໃຈ. ເຈົ້າ. ຄິດວ່າໃນຕໍ່ໜ້າກໍຊິໄດ້ຈອງຕົວແຕ່ ອັນ ເຈົ້າ ອັນນະ ຊິໄດ້ໃຊ້ບໍລິການຂອງ ອັນ PSI ເນາະ. ເຈົ້າ ຂອບໃຈ. ຄິວຍາວແນ່ນອນເນາະ ຮັບປະກັນວ່າຄິວຍາວແນ່ນອນ. ເພາະວ່າ ອັນ ເຮົາຍິນດີເນາະ ເພາະວ່າ ອັນ ທາງຜູ້ປະສານງານໂຄງການເພິ່ນກະຍິ່ງດີໃຈແຫຼະ ທີ່ພວກເຮົາສາມາດຊ່ວຍສະໜັບສະໜູນ ອັນນ່າ ໃນແຕ່ລະພາກສ່ວນໄດ້ ແລ້ວກໍນອກຈາກນັ້ນເຮົາກໍຝຶກເລື່ອງຂອງສຸຂະພາບຈະເລີນພັນໄດ້ ອີ່ຫຍັງຕ່າງ ທາງ ອັນນ່າ ທີມງານ ອັນນ່າ ວິຊາການຂອງພວກເຮົາກໍຖືວ່າສາມາດໄປແບ່ງປັນໄດ້ໃນໄລຍະທີ່ຜ່ານມາຄືກັນ. ເຈົ້າ. ເຈົ້າ ເນາະ ຄັນຊັ້ນ ອັນນ່າ ຂໍໃຫ້ທຸກທ່ານເປີດ ອັນນ່າ ເປີດກ້ອງເນາະ ເພື່ອວ່າພວກເຮົາຈະໄດ້ມີການຖ່າຍພາບຮ່ວມກັນໃນຕອນທ້າຍເນາະ. ແຕ່ວ່າສຳລັບມື້ນີ້ເນາະ ຕ້ອງຂໍຂອບໃຈແທ້ໆເນາະ ກັບທາງ ອັນນ່າ ທ່ານວັນທະນາເນາະ ພ້ອມກັບທີມງານອີກສອງທ່ານເນາະ ຈາກອົງການ PSI ທີ່ວ່າໄດ້ມາແລກປ່ຽນບົດຮຽນທີ່ວ່າດີຫຼາຍເນາະ ກັບ ອັນນ່າ ສະມາຊິກຂອງ Sun CSA ຂອງພວກເຮົາໃນມື້ນີ້ເນາະ ແລ້ວກະຫວັງວ່າບັນດາຂໍ້ມູນທີ່ເປັນປະໂຫຍດທັງໝົດທີ່ໄດ້ນຳສະເໜີໃນມື້ນີ້ ຈະສາມາດ ອັນນ່າ ມາລົງຢູ່ໃນເວັບໄຊຂອງ Sun CSA ໄດ້ໃນໄວໆນີ້ ແລ້ວກະສາມາດຖືກ ອັນນ່າ ນຳໃຊ້ໂດຍ ອັນນັ້ນ ຫຼາຍໆອົງກອນໃຫ້ມັນໃນວົງກວ້າງຂຶ້ນຕື່ມອີກເນາະ ແລ້ວກະຂອບໃຈຜູ້ເຂົ້າຮ່ວມທຸກໆທ່ານເນາະ ທີ່ວ່າໄດ້ສະຫຼະເວລາ 1 ຊົ່ວໂມງໃນການເຂົ້າຮ່ວມ ແລ້ວກະແລກປ່ຽນຄຳຄິດເຫັນ ມີຄຳຖາມຖາມຕອບ ສົນທະນານຳກັນເນາະ ຕັ້ງແຕ່ຕົ້ນຈົນຈົບເນາະ ເປັນການສົນທະນາທີ່ຮ້ອງວ່າຈັ່ງໃດ ຟົດຟື້ນ ແລ້ວກະມີສີສັນຫຼາຍມື້ນີ້ເນາະ ແລະກະພວກເຮົາຈະມີອີກຫົວຂໍ້ທີ່ໜ້າສົນໃຈຕື່ມອີກເດີ ໃນວັນສຸກໜ້າ ຂໍຖືໂອກາດແຈ້ງເລີຍເນາະ ຈະເປັນທາງ ດຣ. ອຳມະລິນ ບັດນີ້ນະ ເປັນພຽນຂອງທາງ ດຣ. ອຳມະລິນ ຈາກ ອັນນ່າ SCI ເພິ່ນຈະມາເວົ້າເລື່ອງ Mobile Clinic ເນາະ ຫຼືວ່າຄລີນິກເຄື່ອນທີ່ບໍ ຄັນຂ້າພະເຈົ້າແປບໍ່ຜິດເດີ ເປັນວັນສຸກໜ້າເນາະ ວັນສຸກໜ້າ ວັນສຸກທີ 21 ແລະ ຂ້າພະເຈົ້າຈະສົ່ງ ອັນນ່າ ລິ້ງເຊີນອອກຕື່ມເນາະ ແຕ່ວ່າຕອນນີ້ເນາະ ເປີດກ້ອງໝົດທຸກທ່ານແລ້ວເນາະ ຍິ້ມເດີ ຂ້າພະເຈົ້າຈະຖ່າຍຮູບແລ້ວເນາະ ໜຶ່ງ ສອງ ສາມ ອີກຈໍໜຶ່ງເດີ ມີສອງຈໍ ໜຶ່ງ ສອງ ສາມ ໂອເຄເນາະ ເຈົ້າ ຂອບໃຈທຸກໆທ່ານຫຼາຍ.